ອັນບຶງໂຂງຫຼົງ ຂ້ານ້ອຍກໍເຄີຍໄດ້ຍິນ ອັນ ເຄີຍໄດ້ຍິນພໍ່ແມ່ຄູບາອາຈານ ໂດຍ ເພິ່ນເລົ່າຂານວ່າບຶງໂຂງຫຼົງ ບຶງໂຂງຫຼົງ. ກຳລັງໄດ້ເຫັນຄັ້ງແລກຄືກັນບໍ່? ແມ່ນ. ອໍ ຄັ້ງທຳອິດເລີຍ. ໂດຍ. ມື້ນີ້ຕ້ອງຂໍອະນຸຍາດກັບຍາດໂຍມ ເພາະວ່າຊິໄປພູລັງກາເນາະ. ໂດຍ ແຕ່ວ່າເພິ່ນໄປແລ້ວ ເພິ່ນບໍ່ໃຫ້ພັກເນາະ. ໂດຍ. ມັນເປັນໝົດເວລາແລ້ວ ເພິ່ນບໍ່ໃຫ້ພັກຈັ່ງຊີ້ນະ. ໂດຍ. ໝົດເວລາເພິ່ນບໍ່ໃຫ້ຂຶ້ນນະ ເຮົາກໍບໍ່ຂຶ້ນ ເຮົາກໍມາ ລົງມາບຶງໂຂງຫຼົງເລີຍ. ແຕ່ວ່າຊ່ວງກ່ອນນະເຄີຍໄດ້ຍິນຂ່າວໃຜແດ່ມາພັກ ມາພາວະນາ ພະອາຈານໃຫຍ່ໆເພິ່ນນະ. ໂອ້ ຫຼາຍໆອົງເນາະ. ຫຼາຍອົງກັນເນາະ ແຕ່ວ່າຂ້ານ້ອຍກໍບໍ່ໄດ້ຟັງລະອຽດ. ຍ່າຟັງລະອຽດກໍດີເລົ່າ. ບໍ່ ແຕ່ວ່າບຶງໂຂງຫຼົງນີ້ ໄດ້ຍິນພໍ່ແມ່ຄູບາອາຈານວ່າ ຫຼາຍອົງຫຼາຍຮູບແລ້ວຂ້ານ້ອຍ. ໂດຍ. ວ່າມາພາວະນາຢູ່ແຖວນີ້ນະ ແຕ່ວ່າແມ່ນອົງໃດມາ ຂ້ານ້ອຍກໍບໍ່ຊັດເຈນນະ. ໂດຍ. ແລ້ວກໍບໍ່ ມັນເປັນເຂດ ຂ້ານ້ອຍນຶກວ່າມັນເບິ່ງຄືຕິດຈອດກັບສາຍແມ່ນ້ຳໂຂງ ມັນບໍ່ແມ່ນເນາະ. ບໍ່ແມ່ນເນາະ. ມັນຄ້າຍໆຄືວ່າເປັນບຶງເປັນໜອງສະເພາະມັນ ແຕ່ວ່າມັນເປັນໜອງໃຫຍ່ ບຶງໃຫຍ່. ໂດຍ. ໂອ້ ອັດສະຈັນອີ່ຫຼີ ແບບບ່ອນປະຊາຊົນຢູ່ເນາະ ພັກພາອາໄສ. ທີ່ສວຍງາມເນາະ. ໂດຍ. ແຫຼ່ງນ້ຳກໍແມ່ນເຮັດໃຫ້ຫຼໍ່ລ້ຽງຊີວິດຜູ້ຄົນມາກມາຍເນາະ. ໂດຍ. ປົກຄຸມຊຸ່ມເຢັນເດ້ ເຢັນຂ້າງນອກ ແລ້ວກໍເຢັນທັງຂ້າງໃນນຳ ຂ້າງໃນເນາະ. ແມ່ນໆໆ. ເຢັນທັງກາຍ. ພໍດີກໍໂມທະນາກັບໂຍມທີ່ມາສົ່ງເນາະ. ໂດຍ. ໂຍມທີ່ຂັບລົດມາສົ່ງ ເພາະວ່າເວລາເຈາະຈັນສາມະເນນກັບຄູບາອົງໜຶ່ງບໍ່ມີພາສະປອດ. ໂດຍ. ໝົດມື້ອື່ນ. ໂດຍ. ຈັກຊິຂ້າມທາງໃດແລ້ວ ມື້ອື່ນນີ້ຍັງຫາທາງຂ້າມບໍ່ພໍ້ ບໍ່ວ່າຊິຢູ່ກໍຕໍ່ບັດກໍບໍ່ໄດ້ບັດນີ້ ຕ້ອງຫາໝ່ອງຕໍ່ບັດອີກ. ໂດຍ. ກໍຊິຍ່າງໄປຕໍ່ 40 ໂລ. ໂດຍ. 40 ໂລນີ້ຢ່າງໜ້ອຍກໍຕ້ອງມື້ເຄິ່ງເນາະ. ໂດຍ. ເພາະວ່າຫຍັງ? ເພາະວ່າຍ່າງມື້ໜຶ່ງ 20 ປາຍ ຫຼື 30 ຖ້າສະປີດອີ່ຫຼີກໍຊິກັບມາບໍ່ທັນ. ໂດຍ. ກໍເລີຍໜ້າຈະເປັນມື້ອື່ນ ໜ້າຈະເດີນທາງເນາະ ໜ້າຈະເດີນທາງກັບເນາະ. ໂດຍ. ເພາະວ່າໝົດເວລາຂອງໃບຂາວນະ ເຈ້ຍຂາວ 3 ມື້ ນີ້ຢາກຢູ່ເຕັມທີ່ ຢາກໄປໜອງຂອກໜອງຄາຍ ຢາກໄປພຸ້ນ ຈາລິກຕະຫຼົງໄປເລື້ອຍໆ ແຕ່ເວລາບໍ່ອຳນວຍ. ໂອກາດໜ້າເນາະ ເນາະ. ໄວ້ໂອກາດໜ້າ. ໂດຍ. ໄວ້ໂອກາດໜ້າ ແລ້ວກໍເຮົາກໍຕັດຂຶ້ນພູເຂົາຄວາຍເລີຍ. ໂດຍ. ຄືເກົ່າ ບໍ່ປ່ຽນແປງ ແຕ່ວ່າກໍຍັງດີກວ່າໄດ້ມາບຶງໂຂງຫຼົງເນາະ. ປະສົບການ ຍັງໄດ້ເຫັນແລ້ວ. ໂດຍ. ໄດ້ເຫັນແລ້ວ ໄວ້ໂອກາດໜ້າຈະຈາລິກຢູ່ເມືອງໄທ ຖ້າມີໂອກາດ. ໂດຍ. ຈາລິກໄປເລື້ອຍໆ ຈະບໍ່ພ້າວ ຈະບໍ່ພັງ. ໂດຍ. ຖ້າໃຫ້ຜູ້ຕິດຕາມມີພາສະປອດກ່ອນ. ໂດຍ. ນີ້ຂາດຢູ່ສອງສາມອົງທີ່ຍັງບໍ່ທັນມີພາສະປອດ ເຮັດໃບເຈ້ຍຂາວກໍ 3 ມື້ ມັນຍັງບໍ່ເຕັມທີ່ເນາະ. ແມ່ນຄັບເນາະ. ແຕ່ວ່າໂຍມເພິ່ນໄດ້ມາສົ່ງ ກໍຖວາຍຜ້າ ຖວາຍຫຍັງ ຖວາຍນ້ຳ ແລະ ຂັບລົດມາສົ່ງພ້ອມ. ໂຍມຫຍັງ? ຈຳຊື່ເພິ່ນໄດ້ບໍ່? ໃນເຟສເພິ່ນຊື່ ໂອ້ ບໍ່ຈື່ອີກແລ້ວ. ບໍ່ຈື່ເນາະ. ຄວາມຈຳບໍ່ຢາກດີປານໃດ ຂະໜາດເຖົ້າແລ້ວ. ຕ້ອງໂມທະນາກັບຍາດໂຍມເດີ. ໂດຍ. ຍາດຕິທຳທີ່ໄດ້ອຸປະຖຳອຸປະຖາກ ສາທຸ ຂໍໂມທະນານຳ. ແຕ່ວ່າໄວລຸ້ນເນາະ. ໂດຍ. ໄວລຸ້ນທີ່ເພິ່ນ ຂັບລົດມາສົ່ງນະ ຂັບລົດມາສົ່ງ ແຕ່ວ່າເພິ່ນພາວະນາເນາະ. ພາວະນາ ແມ່ນ. ໂດຍ. ບໍ່ຄືໄວລຸ້ນທາງບ້ານເຮົາເນາະ ກິນແຕ່ເຫຼົ້າ ກິນແຕ່ເຫຼົ້າ ກິນແຕ່ເບຍ. ອັນນີ້ບໍ່ໄດ້ເວົ້າໃຜໃດ ແຕ່ວ່າອັນນີ້ເວົ້າຄວາມຈິງເນາະ. ຜູ້ໃດຈິດໃຈອ່ອນນ້ອມຖ່ອມຕົນ ຜູ້ໃດຮູ້ຈັກພໍ່ແມ່ຄູບາອາຈານ ຜູ້ໃດຮູ້ຈັກບຸນຄຸນຂອງພໍ່ຂອງແມ່ ຄູບາອາຈານນະ ຜູ້ນັ້ນນະຈິດໃຈອ່ອນ ແລະ ຈະເຂົ້າທຳໄວ ຈິດໃຈສະຫງົບໄວເນາະ ຂ້ານ້ອຍ. ໂດຍ. ແຕ່ລາວຖາມເລື່ອງສະພາວະ ຖາມວ່າຈັ່ງໃດແດ່ຂ້ານ້ອຍ? ຖາມວ່າລາວເກີດສະພາວະຕອນທີ່ວ່າລາວນັ່ງຫັ້ນນະ. ໂດຍ. ມັນບຸບໄປເລີຍນະ. ແລ້ວລາວຖາມວ່າຂັ້ນໃດ ລາວຖາມ ແຕ່ວ່າຄູບາໄປຕອບລາວວ່າ ເຈົ້າຢ່າຮູ້ເລີຍ. ຖ້າໂຕຮູ້ນັ້ນ ຄັນຮູ້ກ່ອນແລ້ວ ພາວະນາມັນບໍ່ໄປ. ຍ້ອນຫຍັງ? ກໍຍ້ອນມັນຮູ້ກ່ອນນັ້ນເດ້. ໂດຍ. ມັນໄປສັນຍາ ມັນຈຳແລ້ວວ່າມັນເປັນແບບນີ້ ແລ້ວມັນບໍ່ໄປ. ໂດຍ. ຄືປຽບສະເໝືອນກັບ ຍາຮູ້ຈັກຜີປາສາດນີ້ ຜີປາສາດດຸ ຍາຊິເຂົ້າໄປບໍ່? ໂດຍ. ບໍ່ເຂົ້າແມ່ນບໍ່? ຢ້ານໄປຕິດຢູ່ຫັ້ນບໍ່? ແມ່ນ. ອໍ. ມັນກະຕິດ ມັນເປັນຕົວຂວາງກັ້ນເດ້. ໂດຍ. ຮູ້ນີ້ຮູ້ກ່ອນແລ້ວມັນ ວິປັດສະນາມັນບໍ່ແຕກຂະນ້ອຍ. ຄືວ່າມັນໂຕຂວາງເດ້. ໂດຍ. ພາວະນາມັນບໍ່ສະຫງົບເດ້ ມັນຮູ້ກ່ອນເດ້ ມັນໄປປຸງແຕ່ງຈັ່ງຊັ້ນຈັ່ງຊີ້ເດ້. ອັນນີ້ເຮົາບໍ່ຕ້ອງຮູ້ເລື່ອງຫຍັງ ເຫັນບໍ່? ໄປເລື້ອຍໆບໍ່? ໄປເລື້ອຍໆ ດຶງລົມໄປເລື້ອຍໆ ຮູ້ຈັກລົມ ຮູ້ຈັກຈິດ ຮູ້ຈັກຄວາມຄິດ ຮູ້ຈັກຄວາມປຸງແຕ່ງມັນຢູ່ນີ້ ຮູ້ຈັກສະພາວະທີ່ມັນເຂົ້າ. ມີແຕ່ວ່າໄປຮອດຫັ້ນ ມີແຕ່ຮູ້ມັນຊື່ໆເນາະ. ຮູ້ມັນຊື່ໆ ຜ່ານມາແລ້ວກໍຜ່ານໄປເນາະ. ໂດຍ. ອໍ ໂດຍ. ເພາະເພິ່ນໃຫ້ມີສະຕິເດ້. ໂດຍ. ສອນໃຫ້ມີສະຕິ ບໍ່ໄດ້ສອນໃຫ້ຮູ້ເກາະຮູ້ ຮູ້ແລ້ວມັນເປັນສັນຍາ. ເອີ ບໍ່ໄດ້ສອນໃຫ້ຮູ້ຫຼາຍ ຄັນຮູ້ຫຼາຍແລ້ວມັນໄປບໍ່ໄດ້. ໂດຍ. ພະພຸດທະເຈົ້າສອນ ເຖິງພະພຸດທະເຈົ້າເວົ້າວ່າ ເຖິງຄົນມີປັນຍາສອນເຈົ້າ ເຈົ້າກໍບໍ່ຕ້ອງເຊື່ອຟັງ. ໂດຍ. ເໝືອນພະສາລີບຸດເນາະ. ຄົນທີ່ປັນຍາຫຼາຍກໍໄດ້ບັນລຸທຳຊ້ານິດໜ້ອຍໜຶ່ງ ເພາະວ່າຍັງສົງໄສ ຍັງເອົາຕົວນັ້ນ ຍັງເອົາຕົວນີ້ມາປຽບທຽບ ຍັງເອົາຕົວນັ້ນມາກັບໜ້າກັບຫຼັງຢູ່ນະ. ມັນກໍໄດ້ເຮັດໃຫ້ເພິ່ນບັນລຸທຳຊ້າ ມັນກໍໄດ້ ມັນຊິສົງໄສຫຼາຍ ມັນສົມທຽບຫຼາຍເນາະ. ໂດຍ. ສົງໄສນີ້ ກໍໂຕສົງໄສ ກໍໂຕລັງເລສົງໄສ. ແມ່ນ. ສັດທາຍັງບໍ່ເຕັມຮ້ອຍ ສອງມາກະນິວອນ. ໂດຍ. ເຮັດໃຫ້ເຈົ້າສົງໄສ ເຮັດໃຫ້ມີຄຳຖາມ ຄຳຖາມແລະຄຳຕອບ ເຈົ້າຕ້ອງຫາຄຳຕອບໃຫ້ມັນ ໃຫ້ມັນເນາະ. ເມື່ອມັນມີຄຳຖາມຂຶ້ນມາ ຕ້ອງຫາຄຳຕອບ ຕ້ອງຫາຄຳຕອບ ແລ້ວເຈົ້າຫາຄຳຕອບບໍ່ໄດ້ ເຈົ້າເປັນທຸກບັດນີ້ ແລ້ວຈະຫາຂໍ້ແກ້ໃຫ້ມັນບໍ່ເຈີບັດນີ້. ໂດຍ. ຈິດຄົນເຮົານະ ຖ້າຈິດມັນມີຄຳຖາມ ສະແດງວ່າມີສອງຈິດ. ໂດຍ. ສັດທາຍັງບໍ່ທັນລວມເຕັມຮ້ອຍ ຈິດຍັງບໍ່ທັນລວມເຕັມຮ້ອຍເດ້ຂ້ານ້ອຍ. ໂດຍ. ຖ້າຈິດລວມນີ້ ມັນຈະເປັນໜຶ່ງດຽວ ຈະບໍ່ມີຄຳຖາມ ມີແຕ່ມຸ່ງໜ້າ ບໍ່ມີສອງ ມີແຕ່ມຸ່ງໜ້າ ສັດທາ ອົງສຳມາສຳພຸດທະ ມີແຕ່ບຳເພັນພຽນພາວະນາ ສະຫງົບກໍເຮັດ ບໍ່ສະຫງົບກໍເຮັດ. ນີ້ ຮູ້ຈັກແຕ່ລົມ ຮູ້ຈັກແຕ່ສະພາວະຂອງຈິດ ທີ່ມັນເກີດຂຶ້ນແລ້ວກໍດັບໄປ. ສະເພາະວ່າ ໂອ້ ສະມາທິນີ້ສຳຄັນ ເພາະວ່າເຮັດໃຫ້ໃຈເປັນໜຶ່ງດຽວໄດ້. ຄັນໃຈເປັນໜຶ່ງດຽວແລ້ວ ມັນຊິບໍ່ສົງໄສ ບໍ່ສົງໄສ. ໂດຍ. ນິວອນກໍບໍ່ເຂົ້າ ນິວອນກໍບໍ່ເຂົ້າ. ໂດຍ. ເພາະວ່າເມື່ອກ່ອນຂ້ານ້ອຍເຄີຍເປັນ ຂ້ານ້ອຍ. ໂດຍ ໂດຍ. ຢ້ານຜິດ ຢ້ານຖືກ ຢ້ານຜິດ ຢ້ານຖືກ ເອົ້າ ເປັນຫຍັງຂ້ານ້ອຍເຖິງບໍ່ໄດ້ໃຊ້ໂທລະສັບ? ໂອ້ ໂດຍ ໂດຍ ແມ່ນ ໂດຍ. ແລ້ວຂ້ານ້ອຍບໍ່ໄດ້ລັງເລເດ້. ຂ້ານ້ອຍ ມັນບອກຫັ້ນນະ ບອກວ່າ ເອົ້າ ຖ້າເກີດວ່າເຮົາຂັດກິເລດເຕັມຫຼາຍແລ້ວນີ້ ເຮົາຊິລະກິເລດຫຼາຍບໍ່ໄດ້ ເຮົາຕ້ອງໄປຕອນນີ້ເລີຍ. ໂດຍ. ມັນກໍມຸ່ງເຂົ້າປ່າເລີຍ ເຂົ້າຢູ່ຖ້ຳເລີຍ ມຸ່ງໄປເລື້ອຍໆ ບໍ່ໄດ້ລັງເລ ປະຕິບັດຢ່າງດຽວ. ໂດຍ. ໄດ້ຍິນພໍ່ແມ່ຄູບາອາຈານວ່າ ຢ້ານຜີໃຫ້ເຂົ້າຜີປ່າຊ້າ ຄືຫຼວງປູຊາ. ໂດຍ. ເພິ່ນບອກ ແລ້ວກໍມີອາຈານຜູ້ໜຶ່ງເຕືອນ ອາຈານນ້ອຍ ລາວກໍເຕືອນຂ້ານ້ອຍຢູ່ ລາວວ່າ ການເບິ່ງລົມ ເຈົ້າຕ້ອງຮູ້ຈັກ ຕອນນັ້ນຂ້ານ້ອຍບໍ່ມີໂທລະສັບຂ້ານ້ອຍ. ໂດຍ. ຕອນແລກໆ ບໍ່ໄດ້ຟັງທຳ ເພາະວ່າໂທລະສັບຂ້ານ້ອຍບໍ່ມີເດ້. ໂດຍ. ການເບິ່ງລົມ ເຈົ້າຕ້ອງເບິ່ງຕະຫຼອດເດ້. ໂດຍ. ການຍ່າງເຈົ້າຕ້ອງຮູ້ສຶກໂຕ. ໂດຍ. ລາວວ່າ ບໍ່ແມ່ນເຈົ້າຊິເຮັດເລາະໆແຫຼະ. ຂ້ານ້ອຍກໍເອົາຄຳຕົວນັ້ນນະ ເວລານັ່ງສະມາທິນີ້ ກໍມີຢູ່ ພໍ່ແມ່ຄູບາອາຈານເຂົາບອກວ່າ ເຮັດມັກເພື່ອຢາກໄດ້ຄຳຍ້ອງຍໍ ໂດຍ ວ່ານັ່ງເຫິງຫັ້ນນະ. ຂ້ານ້ອຍກໍບໍ່ໄດ້ສົນໃຈເດ້ ຂ້ານ້ອຍກໍມຸ່ງໜ້າເຮັດຕໍ່ໄປ ໃຜຈະເວົ້າຫຍັງກໍຊ່າງ ແຕ່ວ່າຄຳເວົ້າຂອງເພິ່ນນັ້ນ ເປັນຄຳທີ່ເຕືອນສະຕິຂ້ານ້ອຍ. ໂດຍ. ໃຫ້ຂ້ານ້ອຍມີສະຕິ ໃຫ້ຂ້ານ້ອຍມີຄວາມພຽນ. ຖ້າເພິ່ນບໍ່ເຕືອນເຮົາມື້ນັ້ນ ເຮົາກໍຊິບໍ່ຮອດມື້ນີ້. ໂດຍ ແມ່ນບໍ່? ແມ່ນແລ້ວ. ມັນເປັນພະລັງແຫ່ງຈິດໃຈຂອງເຮົາຫັ້ນນະ. ຄືວ່າຄົນເຮົາມັນບໍ່ເຫັນບົ່ມຮອຍຂອງເຈົ້າຂອງເອງແລ້ວເນາະ. ໂດຍ. ມັນຕ້ອງໃຫ້ຜູ້ອື່ນເບິ່ງໃຫ້ ເພື່ອເປັນຊີ້ທາງ ຫຼືວ່າເປັນອຸດົມການຄະຕິໃຫ້ເຮົາໄປໄດ້ດີ. ໂດຍ. ໂດຍ ກໍຂອບມົກຂອບໃຈນຳພໍ່ແມ່ຄູບາອາຈານເນາະ. ແມ່ນ. ໂດຍ. ຖ້າເກີດວ່າເພິ່ນບໍ່ຕິ ໂດຍ ບໍ່ຕິ ບໍ່ເຕືອນ ບໍ່ດ່າ ບໍ່ປ່ອຍ ບໍ່ເວົ້າເຈົ້ານະ ເຈົ້າຊິຫຼັບໄຫຼ. ໂດຍ. ເຈົ້າຊິນອນ ກິນແລ້ວກໍນອນ. ແມ່ນແລ້ວ. ຄືພະອາຈານຈະລານເພິ່ນວ່າ ຄັນບັນລຸທຳ ນອນຫຼາຍ ກິນຫຼາຍ ມຶງນອນໂລດ ມຶງບໍ່ຕ້ອງປະຕິບັດ ລາວເວົ້າ. ແມ່ນ. ຍ້ອນຫຍັງມາລຳບາກ ຍ້ອນຫຍັງ ຍ້ອນມາຍ່າງທຸດົງ. ກິນກໍສັນເຂົ້າກັບເພິ່ນ ເພິ່ນພາສັນ. ໂດຍ. ເກືອບ 11 ໂມງກວ່າໆ ເກືອບ 11 ໂມງ 40 ຈັ່ງໄດ້ຕັກອາຫານ 11 ໂມງເຄິ່ງ. ສວຍເນາະ. ສວຍ ຈົນສັ່ນ ໄປນັ່ງບາດໃດນີ້ ຈະເຫັນເລີຍ ຂ້ານ້ອຍຊິນັ່ງສະມາທິເລີຍ ເພິ່ນເທດທຳມະ ນັ່ງຟັງ ເຂົ້າຊານ ເຂົ້າຊານຖ້າເລີຍ. ຍ້ອນຫຍັງ 11 ໂມງ 30 ຈະໄດ້ສັນເຂົ້າ. ໂດຍ ອັນນີ້ພະອາຈານເພິ່ນ ຜູ້ເກົາກິເລດຂະໜາດໃດ. ໂດຍ ວ່າຈະຊິໄດ້ຕັກອາຫານເລີຍ ວ້າໂທ້ ບໍ່ໄດ້ຕັກງ່າຍໆດອກອາຫານ. ນີ້ຄືກິເລດເຈົ້າ ເອີ້ນວ່າ ໃຫ້ເຈົ້າມີຄວາມອົດທົນ. ໂດຍ ເພິ່ນຂັດໃຈຂະໜາດເນາະ. ໂດຍ ຂັດໃຈ ຝືນໃຈ ໃຫ້ອົດໃຫ້ທົນ ກິນໜ້ອຍນອນໜ້ອຍ ປະຕິບັດໃຫ້ຫຼາຍອີ່ຫຼີ. ໂດຍ ຕອນນີ້ເພິ່ນກຳລັງຈັດງານປະລິວາດຢູ່ຕິຂະນ້ອຍ. ໂດຍ ໃຜໄປກໍຮຽນເຊີນເນາະ ພໍ່ແມ່ຄູບາອາຈານໄປເຂົ້າຮ່ວມ ແລ້ວກໍເພິ່ນວັນທີ 1 ທີ 2 ເພິ່ນຈະໄປອິນເດຍ. ບໍ່ ໂດຍ ໃຜມີຍາດໂຍມກໍໄປໂມທະນາທານໄດ້ເນາະ ຖ້າໃຜຢາກໄດ້ອານິສົງໃຫຍ່ບຸນໃຫຍ່ແກ່ສົງເລີຍຂະນ້ອຍ. ໂດຍ ໂດຍ ສາທຸ ເຮັດເພື່ອສົງ ສົງໝູ່ໃຫຍ່. ກໍຮຽນເຊີນຈະເລີນພອນຍາດໂຍມເນາະ ພະອາຈານຈະລັນ ອັງຄະໂນ ເປັນອາຈານພໍ່ແມ່ຄູບາອາຈານທີ່ເຮົານັບຖື. ຈັ່ງວ່າສອນທຳ ເຮົາກໍໄດ້ຟັງທຳມະ ຄຳສອນ ຫຼວງພໍ່ສົມພົບ ຫຼວງພໍ່ອາຈານຈະລັນເນາະ ເປັນຜູ້ລຸ້ນບຸກເບີກເນາະ. ໂດຍ ໃນຍຸກປັດຈຸບັນນີ້ ໂອ້ຍ ນ້ຳ ມັນອັນນັ້ນເນາະ. ອັນນີ້ນັ່ງຢູ່ລິມນ້ຳ. ໂດຍ ລິມນ້ຳໂຂງຫຼວງ ໂອ້ຍ ມີຄວາມສຸກ ລົມເຢັນດີມື້ນີ້. ໂອ້ ເປັນສະພາບ ແຕ່ວ່າເລື່ອງ ຄືເວົ້າກັບມາເລື່ອງສະມາທິທີ່ໂຍມໄວລຸ້ນນີ້ເນາະ. ໂດຍ ໂດຍ ນິມົນ ນິມົນ ຂະນ້ອຍເປັນຕົວປະກອບນັ່ງຟັງ ມັກຟັງ. ເພິ່ນຖາມວ່າເພິ່ນຢາກຮູ້ຂັ້ນໃດ ແຕ່ຂະນ້ອຍກໍຕອບວ່າບໍ່ຕ້ອງຮູ້ດອກ ບຳເພັນໄປເລື້ອຍໆ. ແລ້ວຂະນ້ອຍຖາມກັບເພິ່ນວ່າ ມັນເຄີຍດັບບໍ່? ອັນນີ້ຈະເວົ້າເລື່ອງປີຕິໂລດໂຜນ. ໂດຍ ເນາະ ຖ້າເກີດວ່ານັກພາວະນາເຮົານະ. ໂດຍ ຖ້ານັ່ງຮອດຜ່ານໄປ 3 ຊົ່ວໂມງເຄິ່ງ 4 ຊົ່ວໂມງນີ້ ອັນມັນນິ່ງອະຂະນ້ອຍ. ໂດຍ ອັນນີ້ມັນເປັນສະພາວະຫຍັງ ຮູ້ຈັກບໍ່ຂະນ້ອຍ? ມັນເໝືອນກັບ ສະພາວະມັນດູດບໍ່? ບໍ່ ສະພາວະ ຂະນ້ອຍ ມັນໂຍກບໍ່? ອໍ ໂຍກໄປໂຍກມາ ໂຍກເຍກນີ້ຂະນ້ອຍ. ເລີ່ມຂະນ້ອຍນັ່ງນີ້ ບາງຄັ້ງນີ້ຂະນ້ອຍເປັນ ເຫັນບໍ່? ຕອນທີ່ວ່າເຮົາສັນເຂົ້າ ສັນເຂົ້າແລ້ວອາຍາສະກິດຂະນ້ອຍນັ່ງດີໆເດ້. ໂດຍ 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 ຕອນນັ້ນເດ້ ວ່າ ແຕ່ວ່າຂະນ້ອຍຫັ້ນນັ່ງດີແລ້ວ. ໂດຍ ແຕ່ວ່າຈິດມັນໄປມັນເອງ ມັນໄປ ຕັ້ງບໍ່ຢູ່ ອັນນີ້ນະ. ເຫັນບໍ່? ອາຍເຂົາ ສະກິດຂະນ້ອຍ ອາຍເຂົາ ນີ້ສະກິດຂະນ້ອຍເດ້. ໂດຍ ໂດຍ ນັ່ງຕະກາງຂະນ້ອຍ ຂະນ້ອຍກໍ ແມ່ນ ສະກິດ ໂດຍ ໂດຍ ແລ້ວຂະນ້ອຍວ່າ ມັນເປັນມັນເອງ. ແຕ່ວ່າຈິດເຮົາບໍ່ເຊື່ອກັນເນາະ. ໂດຍ ເພາະວ່າເຮົາບໍ່ທັນເກີດເດ້ ແມ່ນບໍ່ວະ? ໂດຍ ໂດຍ ແລ້ວມັນນັ່ງນິ່ງຊີ້ ນັ່ງໄປ ນັ່ງໄປ ນັ່ງໄປນີ້ ໃຫ້ຮູ້ວ່າໂຕນີ້ຈິດເຮົາບໍ່ຕັ້ງໝັ້ນເດ້. ຈິດເຮົາແບບວ່າເຮົາໄປດ້ອຍຕາມອາລົມຂອງມັນເດ້. ເມື່ອມັນເອນ ເຮົາເອນໄປນຳແຮງໂຍກຄັກ ບໍ່ມີເຈັບບໍ່ມີປວດ ເໝືອນສະຕິງເປັນລໍຊໍເລີຍໂຕນີ້ນະ. ເຮົາຕ້ອງມີຄວາມຕັ້ງໝັ້ນໃຫ້ຢືນ ເຮົາຕັ້ງເບິ່ງລົມເບິ່ງຢູ່ຕິ ໂອ້ ມັນເອນກໍບໍ່ເອນນຳມັນ ອຽງກໍບໍ່ອຽງຫັ້ນ ດຶງລົມເຂົ້າປ່ອຍອອກ ດຶງລົມເຂົ້າອອກ. ໂອ້ຍ ບາງຄັ້ງນະ ມັນຈະອິງ ອິງ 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 ຖ້າເຮົາຈະຫຼິ້ນກັບມັນ ປ່ອຍໃຫ້ມັນດັບໄປ. ໂດຍ ເມື່ອມັນດັບໄປ ຖ້າເກີດວ່າເຂົ້າສະພາວະຊານໂຕນີ້ນະ ມັນຕ້ອງບໍ່ມີສັນຍາເດ້ຂະນ້ອຍ ມັນຕ້ອງບໍ່ມີສັນຍາ. ໂດຍ ມັນຕ້ອງບໍ່ມີຄວາມຄິດ ຖ້າມີຄວາມຄິດ ມັນຈະເຂົ້າບໍ່ໄດ້. ໂດຍ ສະພາວະໂຕນີ້ເນາະ. ເຮັດຫຍັງລູກ? ແບບວ່າເຮົາເພີນໄປນຳມັນເນາະ ຕົວວ່າມັນສະປຣິງຄືລໍຊໍ ມັນເຮົາເພີນໄປນຳມັນເນາະ. ແມ່ນ ອໍ ແມ່ນ ສ່ວນຫຼາຍຂະນ້ອຍກໍນັ່ງດົນຢູ່ ແຕ່ວ່າເຮົາບໍ່ເຫັນດອກວ່າເຮົານັ່ງ ວ່າໂຕເຮົາເປັນຈັ່ງໃດ ຫາກຮູ້ສຶກມີແຕ່ວ່າໂຕແຂງປຶກ ໂຕແຂງປຶກ ແລ້ວກໍມີແຕ່ວ່ານັ່ງໄປນັ່ງໄປມັນກະ ເວທະນາມັນກະເລີ່ມມາ ມີແຕ່ວ່າເວທະນາເລີ່ມມາກະ ເອົ້າ ມາກະເລື່ອງຂອງເວທະນາ ໂດຍ ກໍບໍ່ສົນໃຈ ມີແຕ່ອາລົມຢ່າງດຽວ ອາລົມຢ່າງດຽວ. ຖ້າເວທະນາມັນມາ ຄັນເຮົາຕັ້ງຈິດເດີ ເຮົາຕັ້ງຈິດຢູ່ກັບລົມ ໂດຍ ປ່ອຍໃຫ້ມັນເກີດເລີຍເວທະນາ. ໂອ ອ້ ມັນແຍກ ມັນຮູ້ວ່າເວທະນາມັນເກີດ ຮູ້ຊື່ໆວ່າມັນເກີດ. ເຮົາຕັ້ງໃຈເບິ່ງລົມ ໂດຍ ເບິ່ງລົມ ມັນຈະມຶນຮອດຂາເຂົາເນາະ ແມ່ນ ຮອດຂາ ຮອດຫົວເຂົ່າ ໂດຍ ຮອດຂາ ຮອດເອວ ຮອດກະໂພກນຳ ຮອດກະໂພກ ໂດຍ ມັນຈະແຂງຂຶ້ນ ແຂງຂຶ້ນ ໂດຍ ເຂົາໜ້ອຍ ແຂງຮອດຫຼັງ ໂດຍ ຮອດບ່າ ຮອດບ່າ ຮອດຄໍ ຈົບ ໂດຍ ເຈົ້າຊິຕິງບໍ່ໄດ້ເດ້ ຕິງບໍ່ໄດ້ ແມ່ນໆ ຄັນຕິງແຮງປຸບນີ້ ກະດູກ ສົ້ນກະດູກອັກເສບເຂົາໜ້ອຍ ບໍ່ ຈະຕິງບໍ່ໄດ້ເລີຍນີ້ ປຶບ ຈະຕ້ອງນັ່ງນິ່ງ ເຫັນແຕ່ຄວາມເກີດດັບ ເກີດດັບ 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 ລົມນີ້ບໍ່ມີເຂົາໜ້ອຍ ໂດຍ ລົມບໍ່ມີ ເຜີໆນີ້ ເຜີໆນີ້ ເຂົ້າດັບໄປນີ້ ເຫຼືອແຕ່ ມັນຕີຂຶ້ນມາກັນນະ ອ່ະ ຖອຍເດ້ເຮົາ ໂອ້ ແລງໆ ມັນລົມແຮງເນາະ ລົມແຮງ ລົມແຮງ ຫຍັບຂຶ້ນອີກ ຫຍັບຂຶ້ນ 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 ສຽງໝົດເລີຍເດ້ ຢາກໃຫ້ຍາດໂຍມ ອັນນັ້ນ ເຫັນວິວສວຍງາມຫຼາຍ ໄດ້ ການກະເພື່ອມຂອງນ້ຳ ການກະເພື່ອມມັນເນາະ ປຽກເລີຍ. ຮອດໃສແລ້ວ? ຮອດ ໂອ້ຍ ບໍ່ແມ່ນ ເວທະນາມັນຂຶ້ນຮອດສັນຫຼັງນີ້ ຮອດສັນຫຼັງເຮົາຕ້ອງນິ່ງໄວ້ ບໍ່ໃຫ້ຕີງ ຄັນຕີງກະດູກຊິອັກເສບ ນິ່ງຈົນກວ່າມັນເກີດເຖິງທີ່ສຸດແລ້ວ ມັນກໍຄ່ອຍມາເອງ. ໂຕນີ້ຕ້ອງລົມນີ້ ໂດຍ ຕ້ອງລະອຽດໝົດເດ້ ແມ່ນ ລົມນີ້ຈະບໍ່ມີເລີຍເດ້ ໂດຍ ໂຕຈຶ່ງແຂງໄດ້ເດ້ ແມ່ນ ຄັນລົມມີນີ້ ໂຕຈະບໍ່ແຂງ ໂດຍ ຖ້າມີຄວາມຄິດ ໂຕກໍຍັງອ່ອນອະແຫຼະຢູ່ ເໝືອນປີງເລີຍ ແມ່ນໆ ມັນບໍ່ມີກຳລັງເດ້ ໂດຍ ບໍ່ມີກຳລັງສະມາທິເດ້. ຖ້າເກີດວ່າລົມລະອຽດ ລົມຫາຍ ໂຕມັນຈະນິ່ງ ມັນຈະແຂງມັນເອງເປກເລີຍ 2-3 ຊົ່ວໂມງ 4-5 ຊົ່ວໂມງ ຜ່ານໄປເວທະນາປຶບ ດຽວໄກ່ຂັນເຂົາໜ້ອຍ ໂດຍ ໄກ່ຂັນເອິກອີກ ເອິກ ບູໂຕເຂົາໜ້ອຍ ອອກມາ ໂອ້ ມັນປີຕິ ມັນມີຄວາມສຸກ ມີຄວາມສຸກ ໂອ້ ຈັ່ງວ່າ ເຄີຍສຳຜັດຢູ່ຂະນ້ອຍ ໂດຍ ໂຕນີ້ເຄີຍສຳຜັດຢູ່ ຈັ່ງວ່າ ພາກເວທະນານີ້ແຫຼະ ເອີ້ນວ່າມັນລໍຢູ່ຄົນລະພັງ ຄົນລະພັງເນາະ ຄວາມສຸກ ຄວາມປີຕິ ໂອ້ຍ ຜູ້ໃດຢາກສຳຜັດ ຕ້ອງໃຫ້ຜ່ານເວທະນາ ຜ່ານເວທະນາ ໂດຍ ຢາກສຳຜັດໂຕນີ້ ບໍ່ຜ່ານກໍບໍ່ເປັນຫຍັງ ໂດຍ ບໍ່ຜ່ານກໍຂໍນວດມັນໄປເລື້ອຍໆ ຂະນ້ອຍ ໂດຍ ໂດຍ ນວດມັນໄປສອງ ຄືອັນດັບແລກນະ ເວທະນາຈະເກີດຊົ່ວໂມງ 20 ຊົ່ວໂມງ 30 ນາທີຈະເກີດໜັກ ແຕ່ຜ່ານໄປສາມາດ 30 ນາທີ 2 ຊົ່ວໂມງເຄິ່ງນີ້ ມັນມີ ເວົ້າຕາມຊື່ວ່າ ມັນມີລູກ ມີຫຼານ ມີຫຼອນ ມີເຫຼນ ໄປເລື້ອຍໆ ໄດ້ຂະນ້ອຍ ໄປເລື້ອຍໆ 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 ມັນຂຶ້ນໄປ 2 ຊົ່ວໂມງເຄິ່ງ ຄັນຜ່ານຈາກ 2 ຊົ່ວໂມງເຄິ່ງ ໜັກຂຶ້ນ ໜັກຂຶ້ນ ຖ້າຜ່ານຈາກ 3 ຊົ່ວໂມງນີ້ ລຽບຮ້ອຍເລີຍຂະນ້ອຍ ໂດຍ ຖືວ່າເຮົາຜ່ານລະ ຜ່ານແລ້ວກະ ຈຸດຕົງນີ້ ມື້ໜ້າເຮົາກໍເຮັດໄປ ນວດໄດ້ ຢ່າປ່ອຍໄດ໋ ໂດຍ ຄັນປ່ອຍແລ້ວ ມື້ໜ້າກໍເວທະນາອີກ ແມ່ນ ຖ້າເຈົ້າປ່ອຍນະ ເວທະນາເກີດອີກ ຕ້ອງນວດມັນໄປຄູ່ມື້ ຄູ່ມື້ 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 ປຽບສະເໝືອນເຮົາສັນເຂົ້ານີ້ ສັນຄູ່ມື້ ເຮົາບໍ່ປ່ອຍມັນ ໂດຍ ຖ້າປ່ອຍເຮົາກໍເວທະນາ ເຮົາກໍຫິວ ຫິວ ໂດຍ ອັນດຽວກັນ ອັນນີ້ອັນດຽວກັນ ອັນດຽວກັນຂະນ້ອຍ ຂະນ້ອຍຜ່ານຕອນທຳອິດທີແລກນີ້ ຄິດວ່າມັນຊິຜ່ານເລີຍ ຄືວ່າດີໃຈວ່າມັນຊິຜ່ານເລີຍ ໄປນັ່ງມື້ໜ້າມັນກໍເປັນອີກ ມັນບໍ່ຜ່ານ ມັນບໍ່ຜ່ານ ມັນເປັນທຳມະຊາດ ມັນເກີດດັບ ມັນເປັນອະນິດຈັງເດ້ ໂດຍ ມັນອະນິດຈັງ ມັນເປັນຂອງໄຕລັກ ເພາະວ່າປັນຍາບໍ່ຢາກດີແດ່ຕອນປະຕິບັດໃໝ່ໆເນາະ ແມ່ນ ຄືເພິ່ນວ່າແລ້ວ ຍອດສິນຄືເຈດຕະນາ ຍອດສະມາທິຄືອັບປະມານາສະມາທິ ຍອດປັນຍາຄືໄຕລັກ ເຮົາບໍ່ເຫັນໄຕລັກເດ້ ໂດຍ ເພາະວ່າບໍ່ເຫັນໄຕລັກກໍເລີຍບໍ່ເຫັນວ່າ ຄິດວ່າມັນຊິທ່ຽງນະ ເວທະນາ ຈິງໆແລ້ວມັນບໍ່ແມ່ນ ມື້ໜ້າມັນກໍໄປອີກ ທຸກສິ່ງທຸກຢ່າງໃນໂລກນີ້ບໍ່ມີຂອງທ່ຽງ ບໍ່ມີແນວທ່ຽງ ໂອ້ ບໍ່ມີຂອງທ່ຽງ ແມ້ແຕ່ຄວາມຄິດກໍບໍ່ມີແນວທ່ຽງ ມັນເກີດໄດ້ ມັນກໍດັບໄດ້ ບໍ່ ຖ້າຄວາມຄິດໄດ໋ ໂດຍ ຖ້າເຮົາລະອະກຸສົນໄດ້ນະ ລະອະກຸສົນໄດ້ນີ້ ໂດຍ ສິນຈະສົມບູນເລີຍຂະນ້ອຍ ໂດຍ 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 ຖ້າເກີດວ່າ ເຮົາຍັງຄິດຕຳໜິຕິຕຽນຜູ້ອື່ນ ຄິດບໍ່ດີກັບຜູ້ອື່ນ ຄິດແນວນັ້ນນີ້ ຈອກຫຼອກແຈກແຫຼກນະ. ແມ່ນ. ສິນເຈົ້າຍັງບໍ່ບໍລິສຸດເລີຍເດ້ ຂະນ້ອຍ ຍັງບໍ່ບໍລິສຸດເລີຍ. ເອີ້ນວ່າສິນທັງມະໂນທັງໃຈ ໂດຍ. ມັນຄິດໃນໃຈ ຍັງຈະໄດ້ຄິດບໍ່ດີກັບຜູ້ອື່ນຢູ່ນີ້ນະ ໂດຍ ເຈົ້າຊິມີສິນໄດ້ຈັ່ງໃດນະ? ໂດຍ. ແມ່ນບໍ່? ຄິດຫາລູກຫາເມຍເຂົາຢູ່ເນາະ ຄິດ ເຖິງຈະຄິດບໍ່ຫາລູກຫາເມຍກະ ໂດຍ ຄືເວົ້າແຕ່ ຄືເຮົາຍ່າງໄປນຳກັນນີ້ນະ ໂດຍ. ຍັງຄິດຕຳໜິວ່າ ໂອ້ຍ ຜູ້ນີ້ເຮັດບໍ່ດີ ຜູ້ນັ້ນເຮັດບໍ່ດີ ໂດຍ ຍັງຄິດ ຍັງຍົກຍ້ອງຕົວເອງຢູ່ນີ້ນະ ໂດຍ ຍັງຕິດສິນບົນຕົວເອງຢູ່ນີ້ນະ ຕົວນີ້ກໍຍັງບໍ່ບໍລິສຸດເດ້ຂະນ້ອຍ. ແມ່ນຂະນ້ອຍ. ຖ້າບໍລິສຸດແທ້ໆຈິງນີ້ ເຮົາກໍບໍ່ມີຫຍັງ ໂດຍ ມີແຕ່ຄວາມເມດຕາຢ່າງດຽວ. ມີແຕ່ຄວາມເມດຕາ. ໂດຍ ມີແຕ່ຄວາມເມດຕາ. ເບິ່ງມັນຄິດ ເອົ້າ. ເບິ່ງມັນ ແຕ່ບໍ່ແມ່ນເຮົາ ໂດຍ ເບິ່ງມັນ. ເບິ່ງມັນຄິດ. ເບິ່ງມັນ ເລື່ອງຂອງມັນ. ເລື່ອງຂອງມັນ ມັນຄິດຫຍັງເລື່ອງຂອງມັນ. ມັນຄິດແລ້ວ ເຮົາຮູ້ວ່າມັນຄິດ ມັນກໍດັບ ໂອ້. ແມ່ນ ຄວາມອົດທົນ. ໂດຍ. ຄວາມອົດທົນນີ້ແຫຼະ ເປັນປັນຍາອັນເລີດ. ໂດຍ. ເບິ່ງມັນຊື່ໆ ເບິ່ງມັນກໍອົດທົນໄປ. ເຮົາເວົ້າຮອດຂັ້ນຊານເຮົາບັດນີ້ເນາະ ຊານໂຕ ອັນ ນິວົນຕໍ່ ຂັ້ນທີ່ວ່າເພິ່ນຖາມ ເພິ່ນຖາມຕໍ່ຫັ້ນນະ ວ່າຊານຂັ້ນໃດ ແຕ່ຂ້ານ້ອຍເລີຍຕອບວ່າ ອັນຊານຂັ້ນໃດນະບໍ່ຮູ້. ແລ້ວເວລາຂ້ານ້ອຍເຂົ້າຫັ້ນນະ ເວລາມັນດັບຫັ້ນນະ ໂດຍ. ໂຕນີ້ບໍ່ໃຫ້ປະໝາດກັນເນາະ ຖ້າຜູ້ໃດເຂົ້າໄປຈຸດຕົງນີ້ ຜູ້ນັ້ນຈະເຂົ້າໃຈ. ໂດຍ. ແຕ່ກໍເລົ່າຫຼາຍສິ່ງຫຼາຍຢ່າງແລ້ວແຫຼະ ແຕ່ກໍເລົ່າຫຼາຍເທື່ອແລ້ວໂຕນີ້ເນາະ. ໂຕມັນດັບນີ້ ເລົ່າອີກກໍໄດ້ຂະນ້ອຍ ນິມົນ. ເພາະວ່າຢາກໃຫ້ມັນ ຄົນມີກຳລັງໃຈ. ໂດຍ ໂດຍ. ເນາະ ປະຕິບັດເຮົາເນາະ. ໂດຍ. ເພາະມັນ ເວລາມັນດັບນີ້ນະ ດິ່ງຂຶ້ນເທິງຟ້ານີ້ນະ ເຫັນໂລກະທາດສາມໜ່ວຍນີ້ຂະນ້ອຍ. ໂດຍ. ເປັນຫຍັງຈຶ່ງເຫັນ? ມັນເປັນເມກໝອກເດ້ຂະນ້ອຍ. ເມກໝອກຂາວໆ ເວລາມັນດັບນີ້ ມັນໝູນນີ້ ໝູນຕິວໆ ຖ້ານອນນີ້ມັນຈະໝູນໂຕເລີຍເດ້. ໂດຍ. ຖ້ານັ່ງມັນຈະໝູນຕິວໆ ດັບປິ້ງໄປເລີຍ ດັບປິ້ງໄປເລີຍ ດິ່ງ ພໍລືມຕາຂຶ້ນມາ ຢູ່ໃນເມກໝອກຂາວໆ ເຫັນຈັ່ງຊີ້ຂະນ້ອຍ. ໂດຍ. ມັນຢູ່ຈັ່ງຊີ້ສາມໜ່ວຍ. ອໍ. ແລ້ວຂະນ້ອຍຍ່າງມືຈົກຂັດຫຼັງ ຍ່າງຈົງກົມຫັ້ນນະ ຍ່າງເທິງເມກນະ ຄ່ອຍໆຢ່ອນລົງ ຄ່ອຍໆຢ່ອນ. ໂດຍ. ຢ້ານມັນລົ້ມຫັ້ນນະ ມັນຊິລົ້ມບໍ່? ມັນບໍ່ລົ້ມຫັ້ນນີ້ ບໍ່ລົ້ມ ມັນແຂງ ແຂງກໍຍ່າງໄປ ຍ່າງໄປ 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 ມື້ນັ້ນຈົນຮອດຈັກໂມງ ປະມານຕີ 4 ກວ່າໆ. ໂດຍ. ມັນອີ່ມບໍ່ ຮູ້ສຶກມັນອີ່ມອະ ຄົນອອກມາຄາຍອອກ ລືມຕາ ໂອ້. ອໍ. ມັນໂລ່ງແບບມັນປອດມັນໂປ່ງເລີຍ ແບບ ໂອ້ຍ ຄວາມມັນມ່ວນ ຄວາມມັນຊື່ນນະ. ໂດຍ. ໄປນັ່ງຢູ່ຫັ້ນກໍນ້ຳຕາກໍໄຫຼ ມັນໄຫຼມັນເອງເດ້ຂະນ້ອຍ. ໂດຍ. ບໍ່ໄດ້ຄິດຫຍັງເດ້. ມັນໂລ່ງມັນໄຫຼ ຂະນ້ອຍມີບຸນປານນີ້ມັນບໍ່ ພິຈາລະນາໄປເລື້ອຍໆ ບໍ່ມີຫຍັງ ຂະນ້ອຍມື້ໜ້າຂະນ້ອຍກໍອັດນວນເຂົ້າ ນວນເຂົ້າ. ໂດຍ. ຈົນເຫັນອະດີດຊາດຕົວເອງ. ຕົວນີ້ເອີ້ນວ່າມັນເປັນບາລະມີຂອງໃຜຂອງມັນເດ້ ເປັນຟັງຊັນຂອງໃຜຂອງມັນທີ່ສະສົມມາ ມັນບໍ່ໄດ້ຄືກັນ. ໂດຍ. ເອີ້ນວ່າກ່ອນຜູ້ທີ່ຈະມີຄວາມສາມາດທີ່ເຂົ້າຊານຕົວນີ້ ຫຼືວ່າເຂົ້າສິ່ງນີ້ ເຂົ້າສະພາວະຕົວນີ້ ຂະນ້ອຍບໍ່ເອີ້ນຊານດອກ ຈັກຊິເອີ້ນຫຍັງ. ໂດຍ ຢ້ານມັນບໍ່ຖືກໃນຕຳລານະ. ແມ່ນໆ. ໂດຍ ແມ່ນ ເຮົາບໍ່ເວົ້າ ແຕ່ວ່າມັນດັບໄປສະພາບແບບນີ້. ໂດຍ. ມັນໝູນ ສະພາບໝູນນີ້ນະ ລົມຫົວກຸດນີ້ນະ ຖ້າໃຜບໍ່ມີສະຕິນະ ເພິ່ນວ່າເປັນບ້າຂະນ້ອຍ. ໂດຍ. ມັນວ່າປຶບອອກໄປເລີຍ ເຫັນບໍ່ ຄົນເປັນຫຍັງຊິເປັນວິປະລາດ. ແມ່ນ. ໂຕນີ້ອະ ໂຕນີ້ໜັກສຸດເດ້ຂະນ້ອຍ. ສະພາວະໂຕອື່ນ ອິງໆໆໆ ດັບປຶ້ງໄປນີ້ ດິ່ງຂຶ້ນດິ່ງລົງນີ້. ໂດຍ. ເງາະໄປນີ້ນະ ຍັງທຳມະດາເດ້ຂະນ້ອຍ. ແຕ່ສະພາບໝູນນີ້ໜັກໂຕນີ້. ອໍ. ອາດຈະ ຖ້າເຮົາບໍ່ມີສະຕິອາດຈະເປັນວິປະລາດ. ໂດຍ. ເພາະວ່າສະພາວະໂຕນີ້ມັນແຮງຂະນ້ອຍ. ໂດຍ. ສະພາວະມັນແຮງ. ບັດນີ້ສະພາວະທີ່ຂະນ້ອຍເຄີຍເປັນ ຕົວຢ່າງວ່າ ນັ່ງຢູ່ໃນຫ້ອງເນາະ ນັ່ງໄປນັ່ງມານີ້ ໂຕເຮົານີ້ມັນໂພງຂຶ້ນ ໂພງຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ຄັບຫ້ອງເລີຍ. ເອົ້າ ຄັບຫ້ອງແລ້ວຊິໄປຢູ່ໃສບັດນີ້? ບັດນີ້ຢ້ານເຈົ້າຂອງກໍໄດ້ລືມຕາອອກມາ. ຍ່າວ່າຈັ່ງໃດ? ໂຕນີ້ກະ ໂດຍ. ມັນເປັນ ຂະນ້ອຍກໍເຄີຍເປັນ. ບໍ່? ຢູ່ໃນໜອງຫຼວງນະ. ອໍ. ອັນໂຕຂະນ້ອຍໃຫຍ່ກວ່າຕຶກອີກ. ບໍ່? ອັນນີ້ມັນຄວາມຮູ້ສຶກຂະນ້ອຍ. ໂດຍໆໆ. ຄວາມຮູ້ສຶກວ່າມັນໃຫຍ່ຂຶ້ນ. ເອົ້າ ຂາຂ້ານ້ອຍເທົ່າກະພຸຍ. ແມ່ນໆ ເອີ ຄືກັນ ຄືກັນ. ຂາເທົ່າກະພຸຍພີ້. ໂດຍ. ເອົາ ຫົວຂ້ານ້ອຍເທົ່ານີ້. ເປັນບາງມື້ ບາງມື້ຫົວຂ້ານ້ອຍເທົ່ານີ້. ບໍ່. ດຶກເຂົ້າ ດຶກເຂົ້າ ຂ້ານ້ອຍບໍ່ກ້າຖາມ ບໍ່ກ້າຖາມອາຈານ. ບໍ່. ຢ້ານອາຈານ ຢ້ານເພິ່ນ ຢ້ານວ່າຄົນເຮົານີ້ຕ້ອງຮູ້ສຶກໄດ້ວ່າມັນເປັນຈັ່ງຊີ້ ບໍ່ຖາມສຸ່ມສີ່ສຸ່ມຫ້າແລ້ວ. ໂດຍ ໂດຍ ໂດຍ. ເຂົາເຈີບນີ້ໄປເລີຍໃດ໋. ໂດຍ. ມື້ໄປເລີຍ ຂ້ານ້ອຍບໍ່ຖາມ ຖາມແບບ ໂດຍ. ຂ້ານ້ອຍໄປຟັງ ໄດ້ຍິນງານປະຕິບັດທຳ. ບໍ່. ເຫັນເຂົາເປີດພະອາຈານສົມພົບ. ບໍ່. ອໍ. ຄົນນັ້ນກໍນັ່ງສະມາທິ ເພິ່ນວ່າໂຕໂອນເອນ ໂຕໃຫຍ່ ທໍ່ຫົວ ທໍ່ກະພຸຍ ທໍ່ຄຸ ໂຕນ້ອຍໆເທົ່ານີ້ ນ້ຳຕາຂ້ານ້ອຍພຸ່ງອອກເລີຍ. ອໍ. ເອົ້າ ຂ້ານ້ອຍເປັນແບບນີ້ ເຄີຍເຈີເນາະ. ເອົ້າ ອາຈານເພິ່ນເຄີຍເປັນຄືຂ້ານ້ອຍ ຂ້ານ້ອຍເຄີຍເປັນຄືອາຈານເພິ່ນ. ໂດຍ ໂດຍ. ນ້ຳຕາໄຫຼອອກ ໄຫຼອອກ. ທີນີ້ຂ້ານ້ອຍໄປຢືມໂທລະສັບຈົວ ຈົວໃຊ້ໂທລະສັບຫຼິ້ນເກມເດ້. ໂດຍ ໂດຍ ໂດຍ. ເອົາມາໂທລະສັບຢືມກ່ອນ ຂ້ານ້ອຍໄປກົດຫາ ກົດຫາແລ້ວກໍໃຫ້ເຂົາກົດຫາໃຫ້ ໂດຍ ວ່າທຳມະແບບນີ້ ແບບນີ້ ແບບນີ້. ໂດຍ. ເຂົາຟັງ ຂ້ານ້ອຍຟັງ ເຈົ້າມື ໂອ້ ນ້ຳຕາໄຫຼຟຶກ ຟຶກ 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 ວ່າມັນບໍ່ແມ່ນຂ້ານ້ອຍເປັນຜູ້ດຽວຕິນີ້ນະ. ຄູບາອາຈານກໍຍັງເຄີຍເປັນຄືກັນເນາະ. ໂດຍ. ໂຕນີ້ແຫຼະ ກໍໄດ້. ເພາະວ່າສິ່ງນີ້ຫັ້ນ ຄົນທຸ່ມເທເທົ່ານັ້ນ ໂດຍ ທີ່ຈະເຂົ້າເຖິງຈຸດນີ້ເນາະ. ໂດຍ ແຕ່ວ່າມັນເປັນຫຼາຍສິ່ງຫຼາຍຢ່າງເນາະ ທີ່ວ່າອີກອັນໜຶ່ງຂ້ານ້ອຍ ຂ້ານ້ອຍມັກເບິ່ງລົມ. ໂດຍສະເພາະເບິ່ງລົມເນຍ ເບິ່ງລົມ ເບິ່ງເບິດມື້ເບິດເວັນ ເບິ່ງຫຼາຍໆນີ້ ອາການທາງຂ້າງໃນນີ້ ຄ້າຍໆຄືວ່າ ໄສ້ພຸງ ຫຼືວ່າອີ່ຫຍັງ ອະໄວຍະວະທາງໃນມັນສອດບໍ່ ຈັ່ງວ່າມັນເປັນຂິວອອກມາທາງດັງເລີຍ ຄ້າຍໆຄືໄຟໄໝ້ນີ້ແຫຼະ. ເບິ່ງໄປນະ ມັນໄຟໄໝ້ບໍ່ ມັນຂິວອອກໄປ ໂອ້ຍ ມັນຫຍັງເດ ຂ້າງໃນໄສ້ຂາດບໍ່ ຫຼືວ່າຈັ່ງໃດ ມັນເບິ່ງຄຸມ ພະຍາຍາມເບິ່ງມັນຫຼາຍຫັ້ນນະ ເພາະວ່າຊ່ວງນັ້ນມັນຄິດຫຼາຍ ມັນຄິດຫຼາຍນະ. ແບບວ່າພະຍາຍາມໃຫ້ມັນດຶງມາກັບລົມນະ ເບິ່ງແຕ່ລົມນະ. ຍ່າເຄີຍເປັນບໍ່ແບບຊີ້ນະ? ບໍ່ ຂ້ານ້ອຍມີແຕ່ ເຄີຍເປັນບໍ່? ມີແຕ່ອອກຮ້ອນ. ອໍ. ອອກຮ້ອນຕາມຫູດັງ. ໂດຍ. ອອກຮ້ອນ ແລ້ວກໍຮ່າງກາຍນີ້ ແຕະຕ້ອງບໍ່ໄດ້ເລີຍ ມັນຮ້ອນ. ອໍ. ຜ້ານ້ຳ ຈົນປຽກເລີຍບໍ່? ເຊັດ. ອໍ. ຂ້ານ້ອຍເອົາຜ້າເຢັນໆມາເຊັດ ມັນອອກຮ້ອນໝົດ ໂຕນອອກຮ້ອນໝົດ. ວ່າ ຈັບບໍ່ໄດ້ຂ້ານ້ອຍ. ຂ້ານ້ອຍໄປຢູ່ໃນຖ້ຳ ເປັນຫຍັງຂ້ານ້ອຍມັກຢູ່ໃນຖ້ຳ ເຫັນບໍ່? ໂດຍ ໂດຍ. ເພາະມັນເກີດແບບນີ້. ອໍ. ຂ້ານ້ອຍຕ້ອງເປັນຢູ່ໃນຖ້ຳ ເຫັນບໍ່ ຢູ່ໃນຖ້ຳໜອງຫຼວງນະ ຢູ່ໃນຖ້ຳນ້ອຍໆນະ ມື້ຕະບິດ ໜ້າຂ້ານ້ອຍນີ້ໂຍດອອກມາ. ໂດຍ. ຄືນ້ຳເຜິ້ງນີ້ ໂຍດອອກມາ ເອົາມືຕົງຊີ້ນະ ຂາກໍຊອກຢູ່ນີ້ ຕົກກະໄຈ ໄປຫາຫຍັງມາແປະເຂົ້າ. ໂດຍ. ແປະເຂົ້າບໍ່ຢູ່ຕິ ມັນໂຍດອອກມາຄືນ້ຳເຜິ້ງນີ້ນະ ໂຍດອອກ ໂຍດອອກ ໄປຈັບປຶບ ສະດຸ້ງຂຶ້ນມາ. ໂດຍ. ນີ້ກິເລດມັນຢ້ານຕາຍ. ອໍ. ໂຍດຄືນ້ຳເຜິ້ງນີ້. ໂຕນີ້ຕ້ອງມີສະຕິ. ໂດຍ. ແຕ່ວ່າຂ້ານ້ອຍເຫັນມັນນີ້ ເຫັນຄວາມບໍ່ທ່ຽງຂອງມັນ ຂອງຮ່າງກາຍນີ້ນະ. ແມ່ນ. ເພັ່ງຍາມໃດເຫັນຍາມນັ້ນ. ຄັນເຂົ້າສະມາທິແຂງໆເຂົ້າມາໃນປຶບນີ້ ຫັນຕານີ້ເຂົ້າມານີ້ ໃສ່ຮ່າງກາຍນີ້. ໂດຍ. ເຫັນກະດູກຂາວກໍສາກຢູ່ເດ້. ຂາວກໍສາກ ມັນອອກມາ ມັນເວົ້າຕາມຊື່ຊະ ມັນເບື່ອ. ແມ່ນໆ. ມັນເບື່ອ ມັນໜ່າຍ ມັນແບບ ມັນຄາຍກຳໜັດອະ. ໂດຍ. ທີ່ຈະຍຶດອະ ມັນເຫັນໝົດຄວາມ ໂຕໃດມັນຄ້າງ ມັນເຫຼືອຫຍັງ. ໂດຍ. ມັນຍັງເຫຼືອຈຳຫຍັງ ມັນຍັງຕິດຝັງຫຍັງ. ມັນເຊັກຂອງມັນເອງອະ. ແມ່ນໆ. ແມ່ນ. ມັນເຊັກໄປເຊັກມາ ໂດຍ ເຊັກໄປເຊັກມາ ເວລາມັນຄາຍປຶບ ໂດຍ ເຊັກໄປເຊັກມາ ມັນເຫຼືອ ມັນຍຶດຫຍັງ. ໂດຍ. ມັນລ້າງມັນເອງຂ້ານ້ອຍ. ອໍ. ມັນເປັນອອໂຕ້ຂອງມັນ ມັນລ້າງມັນເອງ. ໂຕທີ່ເຮົາຍັງບໍ່ທັນພິຈາລະນາແຕກສານ ມັນຊອກຫົນທາງຫາຄຳຕອບເອງເນາະ. ແມ່ນ. ໂດຍ. ມັນເຮັດມັນເອງ ອອໂຕ້ຂອງມັນເອງ ທຸກສິ່ງທຸກຢ່າງ ມັນຍຶດນັ້ນຍຶດນີ້ ມັນເຮັດມັນເອງ ມັນ ໂດຍ ເຫຼືອຈຳຍຶດນັ້ນນີ້ປຶບ ມັນເຮັດມັນເອງໝົດເລີຍ. ໂດຍ. ມັນລ້າງມັນເອງ. ໂຕນີ້ ແຕ່ວ່າຄົນເຮົານີ້ນະ ຢ່າຮູ້ກ່ອນ ກໍຮູ້ກ່ອນມັນບໍ່ແຕກສານ. ແມ່ນ. ບໍ່ແຕກສານ ມັນບໍ່ສະຫວ່າງເດ້. ໂດຍ. ມັນບໍ່ສະຫວ່າງພາຍໃນເດ້. ຖ້າຮູ້ກ່ອນເດ້ ອັນຫຍັງກໍແລ້ວແຕ່ ຄັນເຈົ້າຮູ້ກ່ອນແລ້ວ ມັນບໍ່ໄປ. ໂດຍ. ໂຕນີ້ແຕ່ສະເພາະຂ້ານ້ອຍນະ ແຕ່ຜູ້ອື່ນນີ້ຂ້ານ້ອຍບໍ່ຮູ້ ອັນນີ້ສະເພາະຂ້ານ້ອຍນະ ຂ້ານ້ອຍເວົ້າໃຫ້ຟັງນີ້ນະ. ໂດຍ. ເປັນເລື່ອງເລົ່າໃຫ້ຟັງ ສະເພາະຂ້ານ້ອຍ ແຕ່ວ່າຖ້າຮູ້ກ່ອນແລ້ວມັນບໍ່ໄປ. ມັນພິຈາລະນາບໍ່ແຕກ ພິຈາລະນາ ມາເຫັນປຶບ ອາຍະຕະນະປຶບ ໂອ້ ມັນຍຶດປຶບ ປ່ອຍວັບ. ນີ້ມັນປ່ອຍເລີຍ. ໂຕນີ້. ໂຕນີ້ເປັນສິ່ງສຳຄັນເນາະ ເອີ້ນວ່າເປັນ ໂດຍ ເປັນປັດຈະຕັງເນາະ. ແມ່ນ ເປັນປັດຈະຕັງ. ເປັນປັດຈະຕັງ ເຮົາຮູ້ເຫັນ ໂຕໃດເຮົາພິຈາລະນາບໍ່ແຕກສານ ມັນກໍ ປັນຍາມັນແລ່ນເອງ ມັນທຳງານເອງມັນ. ແຕ່ຂ້ານ້ອຍເຂົ້າໄປໃນຖ້ຳບາງຄັ້ງນະ ຂ້ານ້ອຍດຶງລົມນີ້ ຂ້ານ້ອຍ ຄັນດັບໄປປຶບນີ້ ມັນເປັນພາບ ອິງໆ ດັບປຶບ ເປັນພາບເລີຍເດ້. ອໍ ເໝືອນ ຜ່ານມາຈໍເລີຍບໍ່? ເໝືອນກັບເຂົາໃສ່ໜັງ ໂປຣເຈັກເຕີ ໜັງຈໍໃຫ້ເບິ່ງເລີຍ. ຈໍ ເປັນພາບເລີຍ. ຂ້ານ້ອຍເຫັນຕົວເອງ ເຫັນໃສ່ຜ້າສີດຳ ໂດຍ ຜ້າສີແບບນີ້ຂ້ານ້ອຍ ຍ່າງທຸດົງ ອຸ້ມບາດ ອຸ້ມບາດໄປຕາມທາງກຽນ. ໂດຍ. ອຸ້ມບາດໄປຕາມທາງກຽນ ເຂົ້າກໍບໍ່ມີເດ້. ໂດຍ. ແລ້ວກໍໄປເຈີວັດຮ້າງ ບ້ານຮ້າງ ມີຄົນແມ່ມ່ານ ເຂົາກໍບໍ່ໃສ່ແລ້ວເນາະ. ໂດຍ. ອັນໝູ່ບ້ານນະ ໝູ່ບ້ານນ້ອຍໆ ສອງສາມຄົນດອກ ມີແຕ່ໝາອອກມາ. ໝາຫ້າໂຕ. ໂດຍ. ມາກັດ ບໍ່ ກັດແຂນຄົນນະ ຂາດ ກັດ ຂໍໃຫ້ກັດອະໄວຍະວະເຂົາໜ້ອຍ. ໂດຍ. ອໍ ກັດຂາ ແຕ່ໝາໂຕໜຶ່ງຫັ້ນຢືນເບິ່ງ. ຂ້ານ້ອຍກໍພິການໄປ ປ່ວຍໄປ ຕາຍໄປ. ໂດຍ. ແລ້ວກັບມາ ອໍ ມາເປັນພະອີກຊັ້ນ. ຂ້ານ້ອຍເຫັນໂຕເອງຫັ້ນ ບາງຄັ້ງຂ້ານ້ອຍຂີ່ເຮືອຂ້າມແມ່ນ້ຳ ໄປເຈີຕົ້ນໂພໃຫຍ່ໆ. ໂດຍ. ກ່ອນຂ້ານ້ອຍຊິໄປອິນເດຍ ຕົ້ນໂພຍອດໃຫຍ່ໆ ເຈີພະ 200 ກວ່າຮູບ. ໂດຍ. ພາຍເຮືອມີແມ່ອອກມາຕ້ອນຮັບ ກັບຊ່ວງນັ້ນໄປອິນເດຍກໍເຈີພະ 200 ກວ່າຮູບເລີຍ. ຂ້ອຍກໍໄປນັ່ງທາງກາງ ກໍໄປນັ່ງທາງກາງອີ່ຫຼີ. ໂດຍ. ມັນນຶກພາບອອກກ່ອນ. ແລ້ວກໍໄປ ບາງຄັ້ງໄປລົງປາຕິໂມກ ພະ 200 ກວ່າຮູບ ມັນເຫັນກ່ອນຂ້ານ້ອຍ. ບໍ່ ແລ້ວກໍໄປເຫັນພະ 200 ກວ່າຮູບໄປລົງປາຕິໂມກນຳກັນ. ໂຕນີ້ມັນເປັນເກີດສະເພາະ ມັນເຫັນກ່ອນ. ໂດຍ ໂດຍ ໂດຍ. ແລ້ວວ່າບໍ່ຮູ້ສຶກວ່າມັນໄປຕາມສິ່ງທີ່ເຮົາເຫັນນະ. ອໍ ເອີ້ນວ່າມັນເປັນນິມິດເນາະ. ມັນເປັນນິມິດ ເອີ້ນວ່າ ໂອ້ ແຕ່ວ່າມັນດັບ ມັນດັບໄປແລ້ວມັນເຫັນ. ໂດຍ. ບາງຄັ້ງເຫັນ ຄືຂ້ານ້ອຍເຫັນໂຍມເອື້ອຍຂ້ານ້ອຍນະ ເອົາໄປເຮັດຄົນຕາຍ ແລ້ວກໍໄປເອົາໃບຕອງປົກໄວ້. ໂດຍ. ແລ້ວຂ້ານ້ອຍໄປແຈ້ງຄົນມາຈັບ. ໂດຍ. ແຈ້ງອັນຄົນມາຈັບ ຈັບແລ້ວເຂົາເອົາຜ້າໄລ່ ໄລ່ຂ້ານ້ອຍ. ແລ້ວກໍໂຍມແມ່ໄລ່ຕາມ ແລ້ວຂ້ານ້ອຍໄປຊ່ອນຢູ່ໃນອັນຄອກໄກ່. ໂດຍ. ຊ່ອນຄອກໄກ່ ແລ້ວຈັ່ງໃດວະ ຊາດນີ້ໂຍມຄົນທີ່ອັນເອົາຄົນຕາຍແລ້ວໄປປົກໄວ້ ແລ້ວມາເກີດມາເປັນເອື້ອຍຂ້ານ້ອຍ. ອໍ ໂຍມໃນຊາດນີ້. ອໍ ແຕ່ຊາດນີ້ຂ້ານ້ອຍໄປສອນເພິ່ນ. ໂດຍ. ສອນສິນທຳເພິ່ນ ເພິ່ນບອກຈັ່ງໃດເຈົ້າວ່າ ມຶງສອນຕົວເອງໄດ້ກ່ອນ. ເປັນຄຳຕອບມາທີ່ໄດ້ປະເສີດສູງສຸດເລີຍ. ໂດຍ ໂດຍ. ຂ້ານ້ອຍກໍເລີຍກັບມາບຳເພັນພຽນພາວະນາຢ່າງດັງໜັກໜ່ວງ. ຈັ່ງວ່າໂຕນີ້ເຮົາເຫັນຈັ່ງຊີ້ ເຮົາກໍເປັນຄະຕິເຕືອນໃຈຄືກັນເນາະ. ໂດຍ ແມ່ນໆ. ຄືຂ້ານ້ອຍຄືກັນນະ. ໃສ່ນ້ຳຂ້ານ້ອຍ ໂຕນີ້ບໍ່? ບໍ່ ໜ້າຈະໂຕນີ້ ຄືຂ້ານ້ອຍເປັນຄະຕິເຕືອນໃຈຄືກັນ. ແບບວ່າມັນນິມິດເຫັນຫັ້ນນະ ນິມິດເຫັນຂ້ານ້ອຍຫັ້ນ ໂຕບັກໃຫຍ່ໆຂາວໆ ຄືຝຣັ່ງ ຄືຢູ່ບໍ່? ແນ່ໆ ນັ້ນນະ ໃນນິມິດ ກໍເດີນທຸດົງນີ້ແຫຼະ ເດີນໄປນຳໝູ່ຄະນະ ເດີນໄປຫຼາຍບ້ານຫຼາຍເມືອງ ໄດ້ເດີນໄປ ໂດຍ ໄປບາດນີ້ ແຍກອອກຈາກໝູ່ ໂດຍ ໄປຜູ້ດຽວບາດນີ້ ແຍກອອກ ບາດນີ້ກໍໄດ້ໄປເຈີໝູ່ບ້ານໜຶ່ງ ເຂົາເຫັນພະທຸດົງ ເຂົາເຫຼື້ອມໃສ. ຫຼັງຈາກເຂົາເຫຼື້ອມໃສ ເຂົາກໍນິມົນຢູ່. ໂອ້ຍ ຍ່າ ນິມົນຢູ່ ຂ້ານ້ອຍຊິອຸປະຖຳອຸປະຖາກອະນຸເຄາະທຸກສິ່ງທຸກຢ່າງ. ໂດຍ. ຂ້ານ້ອຍກໍຢູ່ຮັບບິນທະບາດນຳເຂົາແຫຼະ ເຂົາກໍມາແຕ່ລະມື້ແຕ່ລະວັນ ເຂົາກໍສົ່ງຈັງຫັນຈັງເພນ. ໂດຍ. ບັດນີ້ມື້ຕໍ່ມາ ເຂົາເອົາລູກສາວເຂົາມານຳ ລູກສາວເຂົາມານຳນະ ມາເຫັນກັນໜ້ອຍດຽວນະ ສາຍຕາມັນກະແທກນະ. ໂດຍ. ບັດນີ້ຖານະເຂົາກໍດີແດ່ນະ ເຂົາກໍລວຍ. ໂດຍ. ສຸດທ້າຍກໍ ເຂົາກໍຍົວະລູກສາວເຂົາໃສ່ ຍົວະໃສ່ ສຸດທ້າຍກໍຈຳເປັນສິກໄປ ແລ້ວກໍໄປເປັນລູກເຂີຍເຂົາ. ແຕ່ວ່າອັນນີ້ເປັນນິມິດເນາະ ເປັນນິມິດເນາະ ເປັນນິມິດ. ແຕ່ວ່າຂ້ານ້ອຍກໍພະຍາຍາມຢູ່ວ່າ ມັນຊິເປັນເຫດການລ່ວງໜ້າບໍ່ ຫຼືວ່າຫຍັງ ຄືຊິເປັນໄປບໍ່ໄດ້ ເພາະວ່າເຖົ້າແລ້ວຕອນນີ້ ມັນກໍບໍ່ແນ່ ອະນິດຈັງບໍ່ທ່ຽງຫັ້ນເນາະ. ໂດຍ. ຢ່າປະໝາດກໍ ຄັນວ່າມັນເປັນອະດີດຕະຊາດກໍແລ້ວໄປນະ. ແນ່. ໂດຍ. ແຕ່ວ່າລະວັງໄວ້. ໂດຍ ລະວັງໄວ້ຢູ່. ມັນບໍ່ທ່ຽງເດ້ ສິ່ງທີ່ບໍ່ທ່ຽງ ໂດຍ ອະນິດຈັງເດ້. ແຕ່ວ່າເຮົາມັກເດີນທຸດົງ ໂອ້ ຈັ່ງເນາະ ຈັ່ງວ່າ ໄພປະໝາດຄືຄວາມຕາຍ ດ້ວຍແຕ່ເຮົາມີ ເຄີຍເດີນທຸດົງມາແຕ່ກ່ອນຕົວະ ເຮົາຈັ່ງໄດ້ມາທຸດົງອີກຫັ້ນນະ. ແຕ່ວ່າມາເຫັນພະຂະນ້ອຍນີ້ ເຫັນສີຜ້ານີ້ ກ່ອນຊິບວດນີ້ມັກອີ່ຫຼີ. ໂດຍ ເຫັນມັກຂະໜາດ ໂດຍ ເຫັນສີຜ້າອາຈານພຸດ ໄປຂໍບວດນຳລາວເດ້. ແຕ່ວ່າ ໂອ້ ແຕ່ວ່າເຫັນສີຜ້າຊື່ກໍຍັງມັກນີ້ ກໍເລີຍວ່າ ມັນເປັນຂອງເກົ່າບໍ່ ຫຼືວ່າຈັ່ງໃດນະ. ກໍເປັນ ມີຄຳຖາມບໍ່ລູກ? ມີຄຳຖາມມາ ເບິ່ງຄຳຖາມໃຫ້ເດີ. ອັນນີ້ລະ ເວົ້າເລື່ອງການພາວະນາເນາະ. ໂດຍ ເຂົ້າສູ່ຈຸດພາວະນາບັດນີ້. ເມື່ອຄືນນີ້ ເຮົາເວົ້າເລື່ອງພິທີລົດຝົນຈົບແລ້ວເນາະ. ໂດຍ ໂລກະທາດເນາະ. ສິ່ງໃດຄືມີໂຍມເຂົາແຊັດມາ ຄືມື້ນັ້ນນະ. ໂດຍ ເຂົານັ່ງໂຕະແຂງ ແລ້ວເຂົາລະເມີຜູ້ດຽວ ເວົ້າຜູ້ດຽວ. ໂດຍ ແລ້ວບາງຄັ້ງກະເຂົາໄລ່ຄຸບ ອອກສະມາທິເຂົາແລ່ນເລີຍ. ຄືມື້ນັ້ນຄູບາອໍແຊັດມາຖາມ ເຫັນບໍ່ ນີ້ໆ ພາບນີ້ວ່າຊັ້ນ. ເຂົາອອກສະມາທິແລ້ວເຂົາແລ່ນເລີຍ. ຖ້າເກີດວ່າຜູ້ໃດພາວະນາ ເຫັນພາບນັ້ນພາບນີ້ ໂດຍ ເຫັນເງົາ ອັນນັ້ນມະໂນຈິດພາບເດີ ມະໂນພາບ ມັນປຸງແຕ່ງຂຶ້ນມາ ເຫັນມະໂນ ເຫັນພາບ ເຫັນເງົາ ແລະເປັນເລື່ອງຈິງ ແລະໄປໄລ່ຄຸບ ເຮົາຈະເປັນບ້າໄດ໋. ໂດຍ ອັນນີ້ເຕືອນສະຕິໄດ໋. ເຫັນຫຍັງກໍແລ້ວແຕ່ ສັກແຕ່ວ່າເຫັນຊື່ໆ ເບິ່ງມັນຮູ້ຊື່ໆວ່າມັນເຫັນ ແຕ່ທີ່ຈິງມັນບໍ່ແມ່ນ. ຄັນເຮົາໄປໄລ່ຄຸບ ເຂົາຈະໄລ່ຈັບເຮົາ ເຮົາຊິເປັນບ້າ ເປັນບ້າເລີຍເນາະ. ບາງຄັ້ງນະ ຢູ່ພູເຂົາຄວາຍນີ້ນະ ມີຄູບາອົງໜຶ່ງຍ່າງຈົງກົມ ຍ່າງໄປຍ່າງມາ ຍ່າງໄປຍ່າງມາ ມັນເບົາເດ້. ໂດຍ ໂຕເບົາ ໂອ້ຍ ເຫາະຫຸບແລ້ວນະ ແຕກຫົວແຕກຫຍິບ ສີ່ຫ້າເຂັມພຸ້ນນະ. ນີ້ເຫດການຈິງໄດ້ບໍ່? ເຫດການຈິງໄດ໋ນີ້ໄດ໋. ອໍ ຢູ່ພູເຂົາຄວາຍໄດ໋. ຄືວ່າຊິເຫາະເນາະ. ຫ້ວຍ ຢູ່ພູເຂົາຄວາຍນີ້ ຂ້ານ້ອຍຊິເວົ້າໃຫ້ຕາມຟັງເດີ. ໂດຍ ຖ້າເຈົ້າໄປຢູ່ແຖວໆຖ້ຳ ອັນນັ້ນ ນ້ຳຍ້ອຍໄດ໋ຂ້ານ້ອຍ. ໂດຍ ໂດຍ ໝ່ອງຫັ້ນນະ ມັນເຢັນ ມັນສູງ ແລະສິ່ງມາກມາຍເຂົ້າມາກະຊິບໃສ່ຫູເຈົ້ານະ. ຖ້າເຈົ້າ ໂດຍ ສະຕິບໍ່ຢູ່ນີ້ຈະເປັນບ້າເລີຍໄດ໋. ໂດຍ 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 ມັນບອກ ມັນສັ່ງໃຫ້ເຈົ້າໂດດໜ້າຜາ ເຈົ້າກໍໂດດ. ໂດຍ ຄັນເຈົ້າບໍ່ມີສະຕິ. ໂດຍ ມັນສັ່ງໃຫ້ເຈົ້າແກ້ຜ້າ ເຈົ້າກໍແກ້ ຄັນເຈົ້າບໍ່ມີສະຕິໄດ໋. ໂດຍ ມັນມີສຽງກະຊິບອີ່ຫຼີອີ່ຫຼໍຕົວນີ້ນະ ມັນສຽງສັ່ງເຈົ້າເລີຍ. ໂດຍ ມັນອອກມາຈາກໃສ ເຈົ້າຮູ້ຈັກບໍ່? ອອກມາຈາກຈິດໄດ໋. ໂດຍ ມັນສັ່ງໃຫ້ເຈົ້າແກ້ຜ້າ ມັນສັ່ງໃຫ້ເຈົ້າແລ່ນ ມັນສັ່ງໃຫ້ເຈົ້າໂດດໜ້າຜາ ມັນມີຈິງບໍ່? ຖ້າວ່າຜູ້ໃດບໍ່ມີສະຕິກັບຜູ້ນັ້ນຈະໂດນ. ອັນນີ້ມັນໂດນຫຼາຍຄົນແລ້ວ. ໂດຍ ທີ່ແຫ່ງນັ້ນທີ່ສຳປະຍະເນາະ. ໂດຍ ແລະກະທີ່ຂອງພະອະລິຍະເຈົ້າເພິ່ນຢູ່. ໂດຍ ໃນຖ້ຳຜີກອງກອຍບໍ ຖ້ຳນ້ຳຍ້ອຍບໍ ຖ້ຳພະຍານາກບໍ ຫຼາຍໆຖ້ຳ ຖ້ຳຫຼວງປູ່ໝັ້ນບໍ. ໂດຍ ແລ້ວກໍຖ້ຳຫຼວງປູ່ຄູນບໍ ມັນມີເຫດການທີ່ນິມິດເຂົ້າມາມາກມາຍ ຂີ່ມ້າມາບໍ ຫຼືຈະມີງູມານອນຂ້າງໆ ຫຼືຈະມີສຽງຫຍັງອອກມາຈາກຖ້ຳ. ເຫດການມາກມາຍກ່າຍກອງ ເນາະ ເຫດການມາກມາຍກ່າຍກອງ. ຖ້າເຈົ້າບໍ່ເຂົ້າໄປປີກວິເວກພຽງອົງດຽວ ເຈົ້າບໍ່ຮູ້ແນ່ນອນ. ແນ່ນອນ ເວົ້າຫຍັງເຈົ້າບໍ່ເຊື່ອວ່າສິ່ງນີ້ມີຈິງ. ໂດຍ ຈິງສະເພາະຄົນທີ່ປະຕິບັດເທົ່ານັ້ນໄດ໋. ບໍ່ແມ່ນວ່າຈິງສະເພາະຄົນທີ່ວ່າໄປຟັງແລ້ວໄປເລົ່າຕໍ່ ບໍ່ແມ່ນ. ໂດຍ ໂດຍ ໂຕນີ້ຟັງແລ້ວໄປປະຕິບັດ ບໍ່ຕ້ອງເຊື່ອ. ຜູ້ນັ້ນເຊື່ອ ຜູ້ນັ້ນເປັນຄົນໂງ່. ມັນຕ້ອງໄປຜູ້ດຽວເນາະ ໄປຜູ້ດຽວ ມັນຕ້ອງບໍ່ອາໄສຜ້າຫົ່ມ ບໍ່ໃສ່ຜ້າຫົ່ມນວມ ມີຜ້າຫົ່ມນວມ. ໂດຍ ມັນກໍບໍ່ເຫັນໜາວ ເພິ່ງຜ້າຫົ່ມເດ້. ເຈົ້າມີຄົນຂ້າງຫຼັງຢູ່ ເຈົ້າຊິຢ້ານຫຍັງ? ມີໝູ່ມີຄູ່ເນາະ ມັນບໍ່ຢ້ານຫຍັງ. ອັນນີ້ຂ້ານ້ອຍ ມັນບໍ່ໄດ້ ປີກວິເວກມາຜູ້ດຽວນະ 4 ປີຂ້ານ້ອຍ. ໂດຍ ນີ້ປີທີ 5 ທີ 6 ໄດ້ເອົາຈົວມານ້ອຍ ຈົວນ້ອຍມານຳ. ຍ້ອນຫຍັງ? ຍ້ອນຂ້ານ້ອຍເຂົ້າສະມາທິໄດ້. ໂດຍ ດັບປິດ ລອຍຢູ່ເທິງອາກາດໄດ້. ບໍ່ແມ່ນລອຍໄດ໋ ອັນນີ້ຄືໂຕນີ້ຢູ່ຄືເກົ່າໜ້ອຍ. ໂດຍ ແຕ່ມັນເປັນພາບດັບໄປຊື່ໆ ພາບດັບໄປ. ມັນເກີດປະຊາທີສາມ. ໂດຍ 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 ທີສາມ ທີສີ່ ຂ້ານ້ອຍກໍໄຫຼມາເລີຍ. ສາທຸ ບໍ່ເຄີຍປ່ອຍເລີຍ ຮອດເທົ່າຄູ່ມື້ນີ້. ໂດຍ ເທົ່າດຽວນີ້ເລີຍ. ຄືມື້ນັ້ນເຮົາກໍເຂົ້າດັບໄດ້ອີກ. ໂດຍ ໄປຕິດລົດຝົນນອນຢູ່ກາງອັນນັ້ນ ກາງ ແມ່ນ້ຳເຊ ເຊບັ້ງໄຟ ເຊບັ້ງໄຟນະ. ໂດຍ ໂດຍ ນັ້ນເຂົ້າໄດ້ຄືກັນ ແລ້ວກໍສອງເທື່ອເຂົ້າ. ໂດຍ ເຂົ້າຢູ່ຫຼີຜີກໍເຂົ້າໄດ້ສອງເທື່ອ. ມັນອີກ ມັນເກີດຫຍັງກໍປຶບ ມັນດັບໄປເລີຍ. ດິ່ງໄປເລີຍ ພຸ້ນ ຕອນເຊົ້າມັນອອກມາ. ໂຕນີ້ອະ ຢາກໃຫ້ໃຜກໍແລ້ວແຕ່ ນັກປະຕິບັດເຮົາຕ້ອງມີສະຕິ. ໂດຍ. ໄປຜູ້ດຽວ ຖ້າຢາກເຈີ. ຢາກເຫັນຂອງຈິງກໍຕ້ອງເອົາຈິງໆເນາະ. ແມ່ນ ເອົາຈິງໆ. ໂດຍ. ແຕ່ວ່າເຮົາຕ້ອງເດັດດ່ຽວເດ້. ໂດຍ. ຕ້ອງມີສະຕິ ຂໍພຽງແຕ່ມີສະຕິ ເອົາບາດເປັນໝູ່ ເອົາພໍ່ແມ່ຄູບາອາຈານລະນຶກໄວ້ ເອົາພະພຸດທະເຈົ້າເປັນທີ່ຕັ້ງ. ໂດຍ. ເອົາພະພຸດທະເຈົ້າເປັນທີ່ຕັ້ງ ມອບກາຍຖວາຍຊີວິດ ບໍ່ຕາຍກໍໃຫ້ມັນດີ ບໍ່ດີໃຫ້ມັນຕາຍ ນັ່ງຢູ່ຫັ້ນ ບໍ່ຕ້ອງແລ່ນໄປໃສ ມັນລະຍິນຫຍັງແລ່ນ ໃຫ້ມັນມານັ່ງ ໃຫ້ມັນມາແທງເຮົາໂລດ ໃຫ້ມາເອົາເຮົາໄປໂລດ. ແມ່ນແລ້ວ. ນັ່ງຢູ່ຫັ້ນໂລດ. ມັນຈະສຽງຫຍັງກໍແລ້ວແຕ່ ຈະຫົວຂວັນຈະຫຍັງ ຈະມາຂ້າຫຍັງກໍແລ້ວແຕ່ ນັ່ງຢູ່ຫັ້ນ. ເຫັນບໍ່ ນັ່ງຢູ່ພີປະສາ ງູມັນຜ່ານນີ້. ອາເກດ ຕອນເຊົ້າມາຊິກເລີຍ. ມັນທົດລອງປານນັ້ນພຸ້ນໃດເນາະ. ແຕ່ອາເກດມັນຄືວ່າເດັກນ້ອຍເນາະ. ໂດຍ ໂດຍ. ໜຶ່ງມາມັນຕິດເກມ ຕິດຫຼິ້ນ ຊ່ວງສົງການພ້ອມ. ໂດຍ. ຫັ້ນນາ ມັນຈິດໃຈມັນກໍເລີຍອອກໄປທາງນັ້ນ ແລ້ວປ່ອຍມັນໄປກ່ອນ ດຽວມັນກັບມາໃໝ່. ສະໝຸໄທເນາະ. ແມ່ນ ຂອງບໍ່ທ່ຽງເດ້. ໂຕນີ້ຕ້ອງພິສູດເອງ ຢ່າເວົ້າເດ້. ຖ້ຳນີ້ມີຫຼາຍງູເດ້ ງູສີຂາວ ສີດຳ ສີດຳນີ້ຫຼາຍກວ່າໝູ່ ສີກັນປ່ອງ ສີຫຍັງ ສີ ອັນສີແດງກໍຍັງມີເລີຍ. ໂດຍ. ຫົວເຫຼືອງໆແຮງຫຼາຍ. ໃຜບໍ່ໄປບໍ່ໄດ້ຮູ້ເດ້. ໄປນອນປຸບ ແມ່ນຢູ່ດອກ ແມ່ນຢູ່ດອກ ເຈົ້າອ່ານໜັງສືແລ້ວກະໄປຢູ່ຄົນຫຼາຍໆ ມັນກໍມີຢູ່. ໂດຍ. ແຕ່ວ່າເຮົາບໍ່ໄດ້ຜ່ານປະສົບການ ພະພຸດທະເຈົ້າຍັງເວົ້າເດ້ ເຈົ້າຊິມີຫຍັງກໍແລ້ວແຕ່ ໃຫ້ເຈົ້າມີປະສົບການ ແມ່ນລະວະ? ໂດຍ. ໂຕນີ້ ໂອ້ ມັນທັງນອກທັງໃນເນາະ ມັນທົດສອບເນາະ. ທົດສອບ. ຄືຂ້ານ້ອຍມີປະສົບການຄັ້ງໜຶ່ງຄືກັນ ແບບວ່າແລກດ້ວຍຊີວິດຄືກັນ ໃນຄວາມຮູ້ສຶກຫັ້ນນະ. ໂດຍ. ຢູ່ໃນປ່າຊ້າທີ່ວ່າບ້ານນັ້ນເຂົາຢ້ານອີ່ຫຼີ ໃນເຂດເມືອງພຸດທະພອນນະ ເຂົາຢ້ານ ເຂົາບໍ່ກ້າເຂົ້າໄປເລີຍ. ເຂົາ ບ້ານນັ້ນນະ ເຂົາເວົ້າເລື່ອງປ່າຊ້ານີ້ເຂົາຢ້ານ. ອັນນີ້ຂ້ານ້ອຍກໍເຂົ້າໄປປາກົດຢູ່ຫັ້ນກໍຫຼາຍມື້ ແຕ່ວ່າມື້ທີສອງທີສາມພຸ້ນ ມັນເປັນຫັ້ນນະ. ຄືຫຼັງຈາກຍ່າງຈົງກົມແລ້ວ ກໍໄດ້ມາເອນກາຍພັກ ເອນກາຍພັກແລ້ວກໍ ແຕ່ກໍບໍ່ໄດ້ຫຼັບ ບໍ່ໄດ້ຫຼັບ ມັນຮູ້ສຶກຢູ່. ບາດນີ້ມັນມາ ມັນມາ ມັນກໍ ຊ່ວງນັ້ນມັນກໍເດິກ ເດິກແລ້ວ ມັນມາຫັ້ນ ມັນເອົາໂຕມັນອ້ອມກົດໂລດ ກົດກໍໃຫຍ່ເນາະ ກໍຜູ້ອີກສອງເທົ່າ ມັນລົ້ມກົດນັ້ນແຫຼະ ກົດໃຫຍ່ ມັນເອົາໂຕມັນອ້ອມກົດເລີຍ. ນີ້ ຫຼັງຈາກອ້ອມແລ້ວກໍ ມັນກໍດົມ ດົມຂາຂ້ານ້ອຍ ດົມມາເລີຍ ດົມມາເລີຍ ດົມຂຶ້ນມາເລີຍ ຮອດແອວ ຮອດແອວມັນກໍດົມໂຕ ດົມໂຕມາຮອດຄໍບາດນີ້ ມັນກໍຍຶກໆໆ ໃນຄໍ ຄືວ່າສຽງມັນດົມນະ. ບາດນີ້ມັນກໍ ໂອ້ ເສັດ ມັນຊິກັດຄໍບໍ່? ເອົ້າ ຄັນກັດກໍຂໍຍອມຕາຍເພື່ອພະພຸດ ພະທຳ ພະສົງ. ມັນກໍນິ່ງຢູ່ ນິ່ງຢູ່ ຂ້ານ້ອຍວ່າຊິເອົາໄຟເຍືອງເບິ່ງມັນບໍ່ນະ. ບາດນີ້ຂ້ານ້ອຍບໍ່ຕີງ ຄາວນີ້ມັນກໍໜີ ມັນກໍຍ່າງໜີໄປເລີຍ. ພວກນີ້ເດີ. ໂດຍ. ມັນມີທີ່ຂ້ານ້ອຍຢູ່ໃນພີປະສາມາຕະຫຼອດເດີ. ໂດຍ. ມັນມີໝາໂຕດຳ. ໂອ້ ໝາໂຕໃຫຍ່. ບໍ່ ພຽງພີ. ໂອ້ ແລ້ວກໍມີຜີປອບ. ບໍ່ ມີຜີເປດ ມີສາມໂຕນີ້. ໂອ້ ອັນຜີປອບມັນແປງເປັນໝາກໍໄດ້. ບໍ່ ອັນນີ້ຜີປອບແປງເປັນໝາ. ໂດຍ. ແລະຜີປອບນັ້ນພາຜີເປດໄປທຳມາຫາກິນ. ອໍ ເດ້ ວັດຮ້າງນີ້ມີແຕ່ຜີປອບກັບຜີເປດ. ໂດຍ ໂດຍ ໂດຍ. ໄປນັ່ງໂລດ ໃຜບໍ່ເຊື່ອ. ສະເພາະວ່າເນາະ. ຂ້ານ້ອຍນີ້ເຈີນີ້. ໂອ້ ມັນອີງອາເກດນີ້ນະ ແຕ່ມັນມານັ່ງມາກາບຕີນຂ້ານ້ອຍນະ. ໂດຍ ໂດຍ. ມັນອອກຈາກອາເກດປຸບ ອັນກົດນີ້ນະ ຈົນເມບເລີບເຊບເລີຍນະ. ໂດຍ. ມັນເຕັງອະ. ໂດຍ. ໃຫ້ແລ່ນນັ້ນ. ໂອ້ ມັນບໍ່ແລ່ນ ແລ້ວມັນຍ່າງມາທາງໜ້າ ມາກາບຕີນຂ້ານ້ອຍ. ໂດຍ. ຂ້ານ້ອຍຫຼັບຕານັ່ງສະມາທິຢູ່ແຂງຢູ່ 2 ໂມງ 3 ໂມງນີ້ ນັ່ງ ແຕ່ເຫັນພາບ. ໂດຍ ໂດຍ. ມັນມາກາບຕີນທາງໜ້າຂ້ານ້ອຍ ແລ້ວມັນກໍຍ່າງໄປ. ໂດຍ. ແລະຜີປາສາດບ້ານໂຄກນີ້ ໝານີ້ໂຕດຳບັກໃຫຍ່ໜຶ່ງນອນບລຸບ ຕາຂຽວບລຸບຢູ່. ໂດຍ. ວັນສິນນີ້ມັນເຄາະ. ໂອ້ ຂ້ານ້ອຍຢູ່ຫັ້ນ 17 ມື້ຂ້ານ້ອຍ. ໂດຍ ໂດຍ ໂດຍ. ຢູ່ໃນຜີປາສາດນັ້ນແຫຼະ ມີແອດມິນມາຖ່າຍ ແລ້ວຖ່າຍຂ້ານ້ອຍ ແລ້ວ ແມ່ນໆ ອີກສອງສາມມື້ ແລ້ວຂ້ານ້ອຍໜີ. ຕອນຊ່ວງຢູ່ ຍ່າຢູ່ຫັ້ນ. ແມ່ນ. ເອົາຕຽງໄປນອນຫັ້ນຕົວະ. ແມ່ນໆໆ. ໂດຍ. 17 ມື້ຢູ່ຫັ້ນນະ. ໂດຍ. ໜີ ບັດນີ້ມັນຄົນມາຫາຫຼາຍເດ້ ຂ້ານ້ອຍໜີໄປ. ລົບກວນເນາະ. ລົບກວນຂ້ານ້ອຍພາວະນາ. ໂອ້ ແລ້ວມາຕີ ໂອ້ ສັງກະສີບັງໆ. ມັນມີຕົວນັ້ນເນາະ ສະເພາະວ່າມັນມາກວນຂ້ານ້ອຍ ຂ້ານ້ອຍວ່າມັນໂຕຫຍັງ ຄືວ່າ ຜີປາສາດນີ້ເດີ. ໂດຍ. ຊົນເຜົ່າລາວເທິງຫັ້ນ ສ່ວນຫຼາຍເດີ ຈະເຈີໝາດຳ ບໍ່ແມ່ນລາວເທິງ ທຸກ ທຸກປ່າຊ້າ. ທຸກປ່າຊ້າ. ໂດຍ. ແຕ່ພາສາທີ່ວ່າງຽບທີ່ສຸດຄືພາສາຄຣິດ ພາສາຫວຽດ ໂດຍ ຄືພາສາຈີນນີ້ ບໍ່ເປັນຫຍັງ ນອນສະບາຍ ແຕ່ວ່າໝໍນີ້ງູ ງູເນາະ ງູຫຼາຍໝໍນີ້ ຕາຍເປັນງູເຝົ້າຊັບບໍ່ຈັກ ບໍ່ຈັກ ແຕ່ງູຫຼາຍໝໍນີ້ ພິມສາມໝໍນີ້ ອັນນີ້ກໍເວົ້າໄປຊື່ໆເນາະ ແຕ່ບໍ່ຮູ້ ແຕ່ວ່າເຈີງູນີ້ງູຫຼາຍ ໂອ້ ມັນໄປນອນໃນພວກແຖວໃນ ເອີ້ນວ່າໃນແຖວກະຕູບແຖວນັ້ນເນາະ ເຂົາກໍ່ໄວ້ ເຂົາອັນນີ້ໄວ້ເນາະ ໂດຍ ຜີປ່າຊ້າຢູ່ນີ້ນະ ຢູ່ດອນນີ້ຂະນ້ອຍ ໂດຍ ຜີປ່າຊ້າຢູ່ດອນນີ້ ໂດຍ ສຽງຍ່າງມັນຕຸບ ຕຸບ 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 ອັນກົກໄມ້ໄຮໃຫຍ່ນະ ໂດຍ ກົກໄຮໃຫຍ່ນະ ໂດຍ ມັນຫັກມາ ໂອ້ ໂຍນລົງມາ ນ້ຳຈັ່ງຊີ້ມັນຕີຕາມ ຕາມ ມັນຢູ່ຂ້າງນ້ຳເດ້ເນາະ ຜີປ່າຊ້າຫ້າງນະເນາະ ຂ້ານ້ອຍ ໂດຍ ຂາຂ້ານ້ອຍສັ່ນຈັ່ງຊີ້ ເຫື່ອຂ້ານ້ອຍນີ້ຊ່ຳເມັດເຂົ້າໂພດນີ້ຂ້ານ້ອຍ ປຽກໝົດນີ້ນະ ມັນອອກມານະ ໂດຍ ຊ່ວງນັ້ນພາສາແລກໄດ໋ຂ້ານ້ອຍ ພາສາແລກຂ້ານ້ອຍໄປລອງຜີປ່າຊ້າໄດ໋ ຍັງຢ້ານຢູ່ເນາະ ໂອ້ຍ ບໍ່ ພາສາແລກຊ່ວງນັ້ນນະ ໂດຍ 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 ພາສາແລກ ຂ້ານ້ອຍຜ່ານຈາກ ແມ່ນ ຂ້ານ້ອຍຜ່ານຈາກຜີປ່າຊ້າຕົວນັ້ນ ຂ້ານ້ອຍຈະໄປຜີປ່າຊ້າຕົວອື່ນ ໄປເລີຍເນາະ ໄປເລີຍບັດນີ້ ປຶບ ມັນບອກວ່າ ຈິດຕົວນີ້ມັນບອກວ່າ ໂດຍ ເຈົ້າຊິຢ້ານຫຍັງ ມັນເປັນຜີ ອໍ ມັນຂ້າເຮົາບໍ່ໄດ້ ມັນບໍ່ມີໄມ້ບໍ່ມີມື ແມ່ນ ມັນເອີ້ນວ່າມັນບໍ່ມີຮູບ ເວົ້າງ່າຍຊະ ມັນບໍ່ມີຮູບ ບໍ່ມີຕົວ ບໍ່ມີຕົນເນາະ ແຕ່ຜີເປດມັນຕົບໃຫ້ໜ້ອຍເດ້ ໂດຍ ໂດຍ ແມ່ນໆ ເພາະຜີເປດມັນເກີດມາເປັນຜີເປດເດ້ ມັນມີມືບັກຍາວໆນີ້ ບໍ່ ຕົບໄດ້ບໍ່? ໂອ້ ມັນຕົບຫຼັງເຈົ້ານີ້ ໂອ້ ຂ້ານ້ອຍຖືກມັນຕົບນີ້ ບໍ່ ຕອນເຊົ້າມາໄປເປີດໃຫ້ຈົວເບິ່ງ ໂອ້ ເປັນຮອຍແມ່ນບໍ່? ເປັນຮອຍມື 5 ນິ້ວ ອັນຍາ ອັນຈົວໂລດ ຈົວໂລດເວົ້າວ່າ ອັນຍາ ໄອ້ໃຜຕົບມືເຈົ້ານີ້ ແມ່ນບໍ່ແມ່ນແມ່ອອກບໍ່ຕົບ ມັນວ່າຈັ່ງຊີ້ນະ ຫຼັງມືສີແດງເລີຍອະ ໂດຍ ອໍ ສະເພາະຈັ່ງເຈັບດອກເຈົ້າຂອງວ່າ ແລ້ວກໍເປີດ ແລ້ວກໍເອົາຫຍັງ ເອົາ ຜ້າ ບໍ່ມີຜ້າ ບໍ່ມີຢາຢູ່ບ້ານນອກ ບໍ່ມີບ້ານນອກ ຢູ່ບໍ່ມີຢາ ເອົາຜ້າໄປດັງໄຟຂຶ້ນ ແລ້ວກໍດາດ ດາດສອງສາມມື້ ຂ້ານ້ອຍຈຶ່ງຍ່າງໄດ້ ກໍຕັ້ງໃຈເບິ່ງລົມຢ່າງດຽວ ດຶງລົມ ເຈັບປານນັ້ນເນາະ ບໍ່ເຈັບຂ້ານ້ອຍ ແຕ່ມັນແຂງ ອໍ ບໍ່ເຈັບ ແຕ່ມັນແຂງ ມັນແຂງ ເປັນອັນນັ້ນເລີຍ ກະບົກເລີຍຂ້ານ້ອຍ ມັນແຂງເລີຍ ຜີເປດຕົບນີ້ແຂງເລີຍ ຈະບໍ່ເຈັບ ແລະມື້ທີສອງມາ ຂີ້ເຂັບໂຕບັກໃຫຍ່ສ່ຳນີ້ ໄຕ່ຂ້ານ້ອຍ ຄົບແລ້ວຄົບອີກ ຂ້າງຫຼັງເຂົາກໍນັ່ງ ໂດຍ ໂດຍ ນັ່ງຢູ່ ໂດຍ ແຕ່ມື້ບາງສິນນະຂ້ານ້ອຍນະ ຢູ່ດອນຄາລາຍນະ ໂດຍ ມັນມານວດໃຫ້ໄດ້ຂ້ານ້ອຍ ໃສ່ຜ້າຕະໂຫຼມາ ມາດີເນາະ ຊຸດໂຕນີ້ເນາະ ໃສ່ຜ້າຕະໂຫຼມາ ແລ້ວກະຜ້າແບບຄົນເຖົ້ານຸ່ງ ໂດຍ ໂດຍ ແພສະໂລງ ຜ້າ ເອີ້ນວ່າຜ້າແພ ຜ້າສະບົງ ໂດຍ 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 ສະບົງຕະໂຫຼ ໂດຍ ໂດຍ ແລ້ວກະເສື້ອສີຂາວ ໂດຍ ເຂົາເອີ້ນວ່າ ອັນນັ້ນ ພໍ່ເຖົ້າທາງເໜືອທາງໃຕ້ ອໍ ມານວດຂາໃຫ້ຂ້ານ້ອຍ ອໍ ດີໆ ນວດມາບີບໃຫ້ ປະມານເກືອບ 3-4 ເດືອນມານວດໃຫ້ຂ້ອຍ ແຕ່ວ່າມາທຸກໆສິນ ໂອ້ ມາທຸກໆສິນ ກ່ອນເຂົາຊິບໍ່ມານີ້ ເຂົາມາຫຍອກຂ້ານ້ອຍ ບໍ່ ຫຍອກຈັ່ງໃດ ມາບອກເລກຂ້ານ້ອຍ ບໍ່ ຂ້ານ້ອຍຮ້າຍບາດນີ້ ຂ້ານ້ອຍກະໂດດຖີບ ຂ້ານ້ອຍຖີບນັ້ນ ຂ້ານ້ອຍນອນນະ ໂດຍ ນອນແລ້ວຫຍອກສ່ຽວຫົວ ໂດດຖີບປຶບ ຂ້ານ້ອຍກໍຕົກແຕ່ຕຽງຕຶ້ມເລີຍ ອໍ ອ້າວ ມັນເປັນນິມິດ ແຕ່ມັນເປັນເລື່ອງຈິງ ມັນນວດ ໂດຍ ນວດເຊົາເຈັບອີ່ຫຼີນີ້ນະ ໂດຍ ເລື່ອງຈິງສະຫຼອງນະ ແລ້ວນັ້ນ ເຂົາບໍ່ມາເລີຍ ມີແຕ່ມາແຕ່ກະຊິບໃສ່ຫູ ວ່າ ເຈົ້າບໍ່ແມ່ນພະ ມັນ ອໍ ຄັນເຈົ້າພະ ເຈົ້າຕ້ອງເຂົ້າ ເຈົ້າຕ້ອງມີເມດຕາບໍ່? ບໍ່ ເຈົ້າຕ້ອງເຂົ້າຜີປ່າຊ້າ ເຈົ້າຕ້ອງ ມອບກາຍຖວາຍຊີວິດ ໂດຍ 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 ຂ້ານ້ອຍພິຈາລະນາເລີຍບັດນີ້ ໃສ່ຊຸດສີຂາວໄດ້ມາຫາຂ້ານ້ອຍ ໂດຍ ສູບຢາເລີຍ ສູບຢາກອກໃຫຍ່ຂ້ານ້ອຍ ຢາກອກໃຫຍ່ ບໍ່ໃສ່ເສື້ອ ໃສ່ຜ້າສີຂາວຂ້ານ້ອຍ ໂດຍ ຂ້ານ້ອຍກໍເລີຍຕັດສິນໃຈ ກາບລາພໍ່ແມ່ຄູບາອາຈານ ຂໍຍ່າງທຸດົງ ຂ້ານ້ອຍກໍໄປເຈີອາຈານນ້ອຍ ອາຈານນ້ອຍກໍຊີ້ບອກ ມີແມ່ອອກຜູ້ໜຶ່ງຊີ້ບອກໄປໜອງຫຼວງ ໂດຍ ຂ້ານ້ອຍໄປຢູ່ໜອງຫຼວງ 28 ມື້ ຂ້ານ້ອຍກໍໄປຕໍ່ ໂດຍ ທຸດົງໄປເລີຍບັດນີ້ ເຂົ້າປ່າເຂົ້າຜີປ່າຊ້າ ເຂົ້າຂຶ້ນພູກໍຄວາຍ ໄປເລື້ອຍໆເລີຍບັດນີ້ ໂດຍ ໂອ້ຍ ເທົ່າຄຸມື້ນີ້ ບໍ່ມີໝ່ອງຈອດ ມາຈອດຢູ່ໝ່ອງທີ່ພູກະປິ ທີ່ວ່າໄປຈຳພັນສາ ພັນສາໜຶ່ງໜ້ອຍ ແລ້ວເຂົາມານິມົນ ໃນນິມິດໄດ້ຂ້ານ້ອຍໄດ໋ ໂດຍ ອາຈານ ມາສ້າງວັດໃຫ້ຂ້ານ້ອຍແດ່ ນະ ມົນແດ່ ສ່ວນໜຶ່ງຂ້ານ້ອຍກໍບໍ່ສົນໃຈ ທີສອງ ໂດຍ ສອງມາປຸບ ແລ້ວກໍເລີຍຖາມສິລະວັດ ມີບໍ່ພູແບບນີ້ແບບນີ້? ມີລະວ່າ ໂດຍ ມີລະ ພາໄປເບິ່ງແດ່ ອາດິວ ຖາມອາດິວ ໂດຍ ພາໄປເບິ່ງ ແລ້ວກະອັນນັ້ນກໍປາກົດ ກ່ອນຊິປາກົດ ກ່ອນຊິໄດ້ກໍລົມພັດລົມປິວແບບພາຍຸເຂົ້າເລີຍມື້ນັ້ນນະ ແລ້ວກໍຊິອຸ້ມເອົາອານົນ ອານົນໄຫ້ກາກກາກ ໂດຍ ອານົນເຫັນໄຂ່ຫຳໂຕເລນ ໂດຍ ສູງໂຕໂລໂຍດ ໂດຍ ໄຫ້ເລີຍ ຂ້ານ້ອຍກໍອຸ້ມອານົນໄປນັ່ງທາງໜ້າ ໄປນັ່ງທາງຂ້າງຂ້ານ້ອຍ ມັນກໍຈຸດຈັ່ງຊີ້ແຫຼະ ຕັ້ງແຕ່ 11 ໂມງ ໂດຍ ມັນຈະຊິງຄົນລະ ມັນຊິງຄົນລະບໍ່ໄດ້ນະ ຈັ່ງຊີ້ລະ ຈົນຮອດຕີ 4 ມັນກໍຍອມ ມັນກໍໄປ. ຂ້ານ້ອຍຈະໄດ້ຕັ້ງວັດໄດ້ເລີຍ. ໂດຍ ໂດຍ. ຖ້າຕັ້ງວັດບໍ່ໄດ້ ໄດ້ເດ້ ຜູ້ປິດນະ. ໂອ້. ຢູ່ຫັ້ນນັ້ນນະ ເວົ້າຕາມຊື່ນະ ແຄ່ຍ່າງໄປເລາະໆຕາມນັ້ນນະ ມັນນ້ຳຍັງແຕກເລີຍຂ້ານ້ອຍ. ໂດຍ. ຕອນໄປທຳອິດບໍ່? ຕອນໄປທຳອິດນະ. ອໍ ມັນ ຕອນນີ້ກໍຍັງມີເດ້ຂ້ານ້ອຍ. ອາເກດນີ້ ມັນຢູ່ຜູ້ດຽວບໍ່ກ້າເດ້ ມັນກິນຫຍັງຜິດນີ້ ບາງທີມັນດຶກໃສ່. ອໍ. ຕ່ຳເລີຍໄດ໋ ຢູ່ໃນພູກະປິດນະ. ຄ້າຍໆຄືວ່າມີຄົນຈອບຊອມເບິ່ງຢູ່ເນາະ. ເອົ້າ ເຈົ້າຍ່າງຈົງກົມຜູ້ດຽວເດິກໆນີ້ ຂົນລຸກອະ. ວ່າ ມີຄົນນັ່ງເບິ່ງ ມີຄົນຍ່າງເບິ່ງອະ ວ່າພວກຊົນເຜົ່າ. ແຕ່ວ່າແນວຕາເນື້ອບໍ່ເຫັນນີ້ ມັນມີລຶກລັບເນາະ. ລຶກລັບ. ທີ່ວ່າຍ່າວ່າມັນຫັກຕົ້ນໄມ້ໃສ່ຫັ້ນນະ ຂ້ານ້ອຍກໍເຄີຍເຈີກັນແບບເຫດການນີ້ ແບບວ່າກໍໄປໃຫ້ໂຍມເພິ່ນໄປຖາງໄວ້ ຖາງບໍລິເວນກອງຕົ້ນໄມ້ຫັ້ນ ເພາະວ່າຂ້ານ້ອຍມັກຮົ່ມເດ້ເນາະ. ໂດຍ ທຳມະດາແລ້ວເຮົາປາກົດເຮົາກໍຕ້ອງມັກບ່ອນຮົ່ມໆ ແລ້ວກໍຕົ້ນໄມ້ສີໃຫຍ່ແດ່ຊັ້ນນະ. ບັດນີ້ໂຍມກໍ ເຂົາກໍໄປອະນາໄມພື້ນທີ່ໃຫ້. ກ່ອນເຮົາຊິປາກົດ ເຮົາກໍຕ້ອງເບິ່ງ ສັງເກດເບິ່ງຕົ້ນໄມ້ວ່າມັນຊິມີບໍ່ງ່າຫັກ ຫຼືວ່າຊິມີບໍ່ມັນອັນນີ້ ເພື່ອຄວາມປອດໄພແມ່ນບໍ່? ຕ້ອງສັງເກດເບິ່ງ. ແຕ່ວ່າກໍບໍ່ມີສິ່ງທີ່ໜ້າສົນໃຈວ່າມັນຊິມີອັນຕະລາຍຫັ້ນນະ ກໍໄວ້ໃຈ. ປາກົດລົງໄປບັດນີ້ ກໍຫຼາຍມື້ຢູ່ຫັ້ນ. ບັດນີ້ມື້ໜຶ່ງຫັ້ນ ລົມກໍບໍ່ມາ ໂດຍ ລົມກໍບໍ່ມາ ຫຍັງກໍບໍ່ມາ ແຕ່ວ່ານອນຕອນກາງຄືນຫັ້ນນະ ກໍໄດ້ຍິນຢູ່ໃນຫູນີ້ ແຕ່ວ່າຫຼັບບໍ່ນີ້ ສຽງໄມ້ມັນລັ່ນຫັ້ນນະ ກອກ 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 ແຕ່ກໍບໍ່ສົນໃຈດອກ. ໂດຍ ບັດນີ້ກໍຮຶບລົງມາຂ້າງກົດເລີຍ ຕົ້ນໄມ້ບັກໃຫຍ່ນີ້ ສ່ຳບາດພຸ້ນແຫຼະ ຂ້າງຂ້ານ້ອຍເລີຍ ແຕ່ລົມກໍບໍ່ມີນະ. ໂດຍ ກໍໄດ້ວ່າລຸກມາເຍືອງໄຟເບິ່ງ ໂອ້ ຕົ້ນໄມ້ຕົວນີ້ເນາະມັນຫັກນີ້ ຄັນມາຖືບເຮົານີ້ພໍດີໝຸ່ນອ່ອນຍອດເລີຍ. ໂດຍ. ອັນໂຕນີ້ຫັ້ນ ຂ້ານ້ອຍກໍເຈີ. ໂດຍ. ເຈີ ແຕ່ວ່າບໍ່ແມ່ນຂ້ານ້ອຍ ຂ້ານ້ອຍປາກົດຢູ່ໃຕ້ກົກ ໂດຍ ກົກໄຮໃຫຍ່ ແຕ່ລູກສິດລູກຫາປາກົດຢູ່ທາງຕົ້ນໄມ້ຫັ້ນ. ໂດຍ ແຕ່ລູກສິດຜູ້ນັ້ນກໍມັກປະຕິຄະຄູບາ. ໂອ້. ຄູບາບອກຢ່າປະຕິຄະເດີ ຈັກໜ່ອຍຕົ້ນໄມ້ຊິຫັກທັບຫັ້ນນະ. ໂດຍ. ສຸດທ້າຍມາກໍມາຫັກເກືອບທັບຢູ່ປະມານສອກໜຶ່ງ. ໂດຍ. ຕົ້ນກໍສ່ຳບາດນີ້ແຫຼະ ໃຫຍ່ກວ່ານີ້ແຫຼະ. ມັນຫັກຮຸບລົງມາເລີຍ. ໂດຍ. ຂ້ານ້ອຍອອກຈາກສ່ຳທີ່ຂ້ານ້ອຍນຶກໃຫ້ທຸກຄົນປອດໄພນະ. ອໍ ແລ້ວກໍເລີຍປອດໄພ ແລ້ວກໍຢູ່ໝ່ອງເຂດຊົນເຜົ່າ ແຖວເຂດບ້ານຂ້ານ້ອຍ ຂ້ານ້ອຍໄປປາກົດກົກຕານຂ້ານ້ອຍ. ໂດຍ. ນີ້ກົກຕານນີ້ນັກປະຕິບັດເຮົາ ຢ່າປາກົດພື້ນກົກຕານເດັດຂາດ. ອໍ. ໜຶ່ງກົກຕານ ສອງກົກໝາກພ້າວ. ມັນ ຢ່າຫຼິ້ນກັບມັນ. ມັນຊິຫຼົ່ນໃສ່ບໍ່? ມັນຊິຫຼົ່ນໃສ່ ມັນດຶກໃສ່ໝົດຄືນ. ອໍ. ມັນພະຍົດເດ້. ບໍ່ ມັນຢາກບົ່ງບອກວ່າ ຂ້ານ້ອຍນີ້ທຸກທົນທໍລະມານເດ້ ຂ້ານ້ອຍຢາກເກີດ ຂ້ານ້ອຍຢາກໄດ້ສ່ວນບຸນນີ້ນະ ຊ່ອຍຂ້ານ້ອຍແດ່ນີ້ນະ. ຄວາມຮູ້ສຶກຂອງຂ້ານ້ອຍເດ້. ໂດຍ ແຕ່ຄວາມຮູ້ສຶກຊື່ໆນີ້ ຄວາມຄິດຂອງຂ້ານ້ອຍ ຄວາມປຸງແຕ່ງຂອງຂ້ານ້ອຍ ມັນດຶກໃສ່ຂ້ານ້ອຍ ໃຫ້ຂ້ານ້ອຍແລ່ນນະ. ຂ້ານ້ອຍບໍ່ແລ່ນ ຂ້ານ້ອຍນັ່ງສະຕິໃຕ້ກົກມະຂາມ. ໂດຍ. ຂ້ານ້ອຍຮູ້ແລ້ວວ່າກົກຕານນີ້ມັນມີຫຍັງ. ໂດຍ. ຂ້ານ້ອຍບໍ່ປັກ ບັດຕອນເຊົ້າມາຂ້ານ້ອຍໄປເບິ່ງໃນກົກຕານນະ ສຽງຕຸບ ຕຸບໝົດຄືນນະ. ມີໝາກຕານຢູ່ໜ່ວຍດຽວ. ບໍ່ ໜ່ວຍນ້ອຍໆ ແຕ່ສຽງດັງແທ້ນະ. ນີ້ນັກປະຕິບັດເຮົາ ຖ້າໃຜຢູ່ໃກ້ໃຕ້ກົກໝາກຕານ ວ່າໃຕ້ກົກໝາກພ້າວບໍ່ ລະວັງໝາກພ້າວຊິຕົກໃສ່ຫົວ. ໂດຍ. ອັນນີ້ຜີເປດມີຈິງເດີ. ຜີເປດ ຜີປອບ ຜີໂພງ ໄປນັ່ງຢູ່ຜີປາສາດໃຕ້ຮຸງນີ້ ໄຟແຕກຍົວໆ ໃຕ້ກົກໄມ້ນີ້. ໄຟ ໄຟແຕກ. ອໍ. ໄຟຍັງບໍ່ຮູ້. ບໍ່ ແຕ່ຂ້ານ້ອຍກໍນັ່ງຢູ່ຫັ້ນແຫຼະ ນັ່ງເບິ່ງ ນັ່ງເປັນສົບ ຊາກສົບຢູ່ຊີ້. ນັ່ງຢູ່ ແຕ່ໄຟນະແຕກຢູ່ຂ້າງໜ້ານີ້. ບໍ່ ລອຍຕາງຫຼັງຂ້ານ້ອຍນີ້. ບໍ່ສົນໃຈແຫຼະ ເບິ່ງມັນຊິແລ່ນ ເບິ່ງຈິດມັນນະ. ບາງຄັ້ງກໍເພັ່ງໃສ່ມັນໄດ໋ ເພັ່ງຈິດນະ. ໂອ້ ມັນຕຸບຕັບ ຕຸບຕັບ ຕຸບຕັບ ໂອ້ ມັນເວົ້າເລີຍ ມັນມາແລ້ວວ່າ. ແຕ່ວ່າໄຟ ແຕ່ວ່າໄຟມັນກໍເລາະ ມັນກໍເລາະຢູ່ຫັ້ນແຫຼະ. ແຕ່ວ່າເບິ່ງໄວ້ປຸບມັນກໍຫາຍໄປ. ແຕ່ວ່າຍ່າເບິ່ງສົບບໍ່? ເບິ່ງສົບ ວ່າເບິ່ງສົບ ມັນມີຫຍັງໃຫ້ເຈົ້າແລ່ນ? ແຕ່ຢ້ານຫຍັງ? ໝໍຈິດນັ້ນຮູ້ຈັກບໍ່? ໂດຍ. ມັນບໍ່ມີມື້ຕາຍ. ແຕ່ໝໍທີ່ຕາຍອະ ຄືຮ່າງກາຍນີ້ ທາດສີ່ຂັນຫ້ານີ້. ໝໍນັ້ນເປັນຜູ້ສັ່ງ ໝໍຮ່າງກາຍເປັນຜູ້ລູກນ້ອງຂອງໝໍຈິດ ສັ່ງໃຫ້ແລ່ນ ໝໍນີ້ຊິແລ່ນ ຂານີ້ ໂດຍ ແຕ່ມັນແລ່ນບໍ່ໄດ້ ຂາມັນອ່ອນ. ແຕ່ວ່າແສງນີ້ກໍລອຍຢູ່ ລອຍຢູ່ ແຕ່ຍວດໆຢູ່. ແຕ່ວ່າເມື່ອຂ້ານ້ອຍໄປປຶກສາກັບຜູ້ເຖົ້າຜູ້ແກ່ເຂົາ ໂດຍ ເຂົາບອກວ່າຜີໂພງຫາສຽບຂຽດໄປໃສ່ຕົ້ນໝາກກະສັງ ເພາະມັນກິນດິບບໍ່ໄດ້. ໂດຍ ໂດຍ. ມັນກິນຂຽດແຫ້ງຫັ້ນນະ ຜີໂພງເຂົາ. ໂດຍ ໂດຍ. ແລ້ວທີນີ້ຂ້ານ້ອຍຕັ້ງສັດຈະສາມຄືນສາມມື້ໄດ໋ ຢູ່ຫັ້ນນະ ໂດຍ ຢູ່ໃນມົງອັນປາກສົບນະ ມົງສົບຕາຍໂຫງນະ ນອນເລີຕາຍ ພໍ່ອອກແຊວ. ແຕ່ວ່າສົບກໍບໍ່ໄດ້ຈູດບໍ່? ບໍ່ໄດ້ຈູດ ຝັງເລີຍ. ຝັງເລີຍບໍ່? ມັນນອນເລີເດ້. ອໍ ນອນແບບນອນແລ້ວໄປເລີຍນະ ຂ້ານ້ອຍ. ແລ້ວກໍນັ່ງຢູ່ຄົບສາມຄືນສາມມື້ ຂ້ານ້ອຍຈະອອກຈາກຫັ້ນ. ໂດຍ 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 ສາທຸ ສາທຸ. ໂຕນີ້ຕ້ອງເບິ່ງຄັກໆເດ້ ນັກປະຕິບັດເຮົາ ຈິດກັບຮ່າງກາຍຄົນລະຢ່າງເດ້. ໂດຍ. ໝໍຈິດນີ້ ໝໍທີ່ທຳງານດ້ານບວກກໍໄດ້ ລົບກໍໄດ້ ໝໍນີ້ແມ່ນບໍ່? ໂດຍ. ຖ້າເຈົ້າໄປເຊື່ອມັນ ເຈົ້າໄປທາງລົບນະ ເຈົ້າລຽບຮ້ອຍເລີຍ. ໂດຍ. ຖ້າໄປທາງບວກຖືວ່າດີ. ໂດຍ. ຖ້າໄປທາງລົບນີ້ຈົບແລ້ວຂ້ານ້ອຍ ມັນພາລົງໄປທີ່ຄວາມພໍໃຈ ໄປລົງທີ່ຕ່ຳ ມັນພາໄປ. ໝໍຈິດດວງນີ້ນະ ຖ້າເຮົາມີສະຕິຄຸມມັນ ມັນກໍໄປທາງບວກ ກໍຈົບ. ຕ້ອງເອົາສະຕິໄປຄຸມໝໍທີ່ລົບນີ້ ໝໍຄິດອະກຸສົນນີ້ນະ. ໂດຍ. ສະຕິຄືແກ່ນທຳເນາະ ສະຕິ ແມ່ນ ສຳຄັນທີ່ສຸດ ສະຕິຄືແກ່ນທຳ. ສະຕິ ຖ້າໃຜມີສະຕິ ຜູ້ນັ້ນຈົບ. ສາກະໂລ ໂດຍ ຄັກຫຼາຍ ຄັກຫຼາຍ. ຢ່າໄປເຊື່ອມັນ ໂດຍ ເພາະວ່າຈິດມັນບໍ່ມີມື້ຕາຍ ຄົນທີ່ຕາຍຄືໝໍຮ່າງກາຍ ທາດສີ່ຂັນຫ້ານີ້. ໂດຍ. ໝໍນີ້ເນາະ. ໂດຍ. ເພາະສະນັ້ນກະ ມື້ນີ້ກະມາຮອດບຶງເຂົາລຸກ ບຶງໂຂງຫຼົງເນາະ ຂ້ານ້ອຍເນາະ. ໂຂງຫຼົງ ໂດຍ. ແລະມື້ອື່ນຈະຈາລິກທຸດົງກັບ ຂ້າມ ຫາດ່ານກັບ ຫາວິທີຂ້າມເນາະ ຫາວິທີຂ້າມ. ຍາດໂຍມ ໃຜເບິ່ງຢູ່ຕອນນີ້ເດີ ແຊັດມາຫາແດ່ ວ່າເຮົາຊິໄປຕໍ່ບັດ ໄປຈຳບັດຢູ່ໝ່ອງໃດ. ດ່ານນະ ຂ້ານ້ອຍຄົ້ນຫາມີແຕ່ດ່ານບຶງການໃກ້ສຸດຢູ່ນີ້. ດ່ານບຶງການແລ້ວທາງໃດຂ້ານ້ອຍ? ພຸ້ນແຫຼະ ທາງພຸ້ນແຫຼະ. ຈັກໂລຈາກນີ້ໄປ? ປະມານ 70 ບໍ່? 70 ໃນສອງມື້ ເຮົາກໍຕ້ອງຂາດໄດ້ຂ້ານ້ອຍ. ແມ່ນ ສາມມື້ພຸ້ນໃດ໋ນີ້ 70 ນີ້ ເຜີໆນີ້ເນາະ ເຮົາຕ້ອງຂາດຫຍັງ? ອາໄສບາລະມີຍ່າໄດ້. ມັນຕ້ອງຂາດຫຍັງ? ອັນບັດຂາວນີ້ຂາດຂ້ານ້ອຍ ບັດຂາວຂາດແລ້ວຄັບ ປັບມື້ລະ 500 ບາດເດ້. ປັບມື້ລະ 500 ບາດທີນີ້ ປັບມື້ 500 ບາດ ຈົນໂດນດ່າຢູ່ບໍ່ຈັກ. ໂອ້ຍ ເຂົາຊິວ່າພະນີ້ມັກຕົວະແຫຼະເນາະ. ຈັ່ງໃດກໍເປັນໄປຕາມກຳເນາະ. ໄປຕາມກຳ ມີແຕ່ວ່າໃຜຮູ້ທາງກໍແຊັດບອກກໍໄດ້ເນາະ. ໂດຍ ແຊັດບອກແລ້ວກໍມື້ເຊົ້າກໍອອກບິນທະບາດ ແລ້ວກໍ ໄປເລີຍ ມຸ່ງໜ້າໄປເລີຍ ຊິຂຶ້ນພູເກົ້າຄວາຍ ແລ້ວຂຶ້ນພູເກົ້າຫຼັກ ໃຫ້ຈົບໂຄງການ ແລ້ວກໍຊິມີໂອກາດຈັ່ງຫາທາງຈາລິກທຸດົງໃໝ່ເນາະ. ໂດຍ ໂດຍ ໂດຍ. ແຕ່ວ່າອີກຍາວໄກ ຝາກຕິດຕາມເດີ ອີກຍາວໄກເຖິງຈະຮອດພູເກົ້າຫຼັກ. ໂດຍ. ອີກປະມານເດືອນກວ່າໆ ໂດຍ ຫຼືເດືອນໜຶ່ງ ປະມານນີ້ເນາະ. ຈະເຂົ້າຕາມໝ່ອງທີ່ວ່າ ໃຫ້ມັນເກີດປັນຍາ ໃຫ້ມັນເຫັນທຸກຄັກໆເນາະ. ໂດຍ ໂດຍ ໂດຍ. ເພາະສະນັ້ນ ຈົ່ງຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ໃຫ້ເຂົ້າມາເບິ່ງ ເຂົ້າມາຊົມ ເຂົ້າມາຕິດຕາມ ເຂົ້າມາກົດແຊກົດໄລ ເຂົ້າມາໃຫ້ກຳລັງຈິດກຳລັງໃຈ ນັກບຳເພັນພຽນພາວະນາ ເພາະວ່າກຳລັງໃຈກໍຄືຫຍັງຂ້ານ້ອຍ? ຄືກັນລະຍານະມິດທີ່ດີ ຄືອະນຸໂມທະນານຳ. ໂດຍ ຊ່ອຍອະນຸໂມທະນານຳ ແລ້ວກໍຊ່ອຍ ເອີ້ນວ່າຊັບພອດ ພາສານຳ ຊັບພອດ ຮ່ວມບຸນນຳກັນນັ້ນແຫຼະ. ໂດຍ ໂດຍ ໂດຍ. ເຮົາລົງເຮືອນຳດຽວກັນແຫຼະ. ເຮືອຫຍັງ? ເຮືອຄືເຮືອພັງ ຄືຄວາມສຸກຫັ້ນແຫຼະ. ນິບພານັງປະລະມັງສຸຂັງ ນິບພານັງປະລະມັງສຸນຍັງ. ໂດຍ ນິບພານເປັນສຸກຢ່າງຍິ່ງ. ໃຜເຜີຍແຜ່ທຳມະນີ້ ເພິ່ນວ່າຊະນະທັງປວງແມ່ນບໍ່? ແມ່ນແລ້ວຂະນ້ອຍ. ຊະນະທັງປວງມາກກວ່າໃຫ້ທານ ໂດຍ ມາກມາຍມະຫາສານເນາະ. ມາກມາຍມະຫາສານ ບໍ່ມີຫຍັງປຽບທຽບໄດ້ເນາະ. ໂດຍ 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 ໃຫ້ພອນ ມຸນໃຫ້ພອນກັນໜ້ອຍ. ໂດຍ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ສະທາໂສດຖີ ພະວັນຕຸເຕ ຂໍຄວາມສຸກ ສັບພະມົງຄຸນທັງຫຼາຍທັງປວງ ຈົ່ງເກີດມີແກ່ຍາດໂຍມທຸກຕົນຂໍຂ້າເທີ້ນ. ສາທຸ. ຢ່າເຈັບຢ່າຈົນທຸກຄົນດ້ວຍເຖີດ. ສາທຸ.